ເປັນເຈົ້າພາບພະສະຖານບູຊາດິນຂອງສາລາຫຼັງໃໝ່ ກໍເຊີນຈະເລີນໄດ້. ແຜ່ນໜຶ່ງກໍບໍ່ແພງດອກ ຄຸນພໍ່ຄຸນແມ່ເອີຍ ແຜ່ນ 20,000 ກີບເທົ່ານັ້ນ. ໄດ້ຫ້າແຜ່ນກໍ 100,000 ກີບ. ຖ້າກຳລັງສັດທາເປັນສາລາຫຼັງໃໝ່ ທີ່ເຮົາໄດ້ກໍ່ກອງບຸນກອງທານ ລູກບຸນທານເຮົາໄປສູ່ເມືອງສະຫວັນ ແຕ່ລະຄົນແຕ່ລະທ່ານກໍໄດ້ພໍ່ແມ່ພີ່ນ້ອງທີ່ຈິດໃຈໃສສັດທາດີ ໄດ້ຕັ້ງຈິດໃຈມາແຕ່ໄກ ໄດ້ຕັ້ງໃຈມາແຕ່ເຮືອນພໍ່ແມ່ ນີ້ພໍ່ລຸງແມ່ປ້າອາປ້າກໍໄດ້ພໍ່ແມ່ພີ່ນ້ອງ. ເອົາ ຂໍເຊີນຈະເລີນຂຶ້ນມາເທິງສາລາເດີ. ມາຮອດແລ້ວກໍໄດ້ພໍ່ແມ່ພີ່ນ້ອງທຸກໆວັນພະຫັດ ໄດ້ສວດມົນພາວະນາ ໄດ້ຖືສິນທຳ ຈຳສິນໃຫ້ພາວະນາເຮົາໃຫ້ຈະເລີນຮຸ່ງເຮືອງ ໃຫ້ຈິດໃຈເຮົາຂາວສະອາດແຈ້ງ ດ້ວຍອາຍຸເຮົາຍືນຍາວ ໝັ້ນໃຫ້ບາລະມີເຮົາແກ່ກ້າ ເຮັດອັນໃດໝາກຜົນທານເຮົາບໍ່ຂ້ອງບໍ່ຄາໃນຈິດໃຈ ໃນພາວະນາທຸກວັນພະຫັດ ສວດມົນ ພໍ່ແມ່ເອີຍ. ນີ້ແຫຼະບຸນໄດ້ດັ່ງປະສົງ ແຕ່ລະຄົນແຕ່ລະທ່ານກໍໄດ້ພໍ່ແມ່ພີ່ນ້ອງທີ່ຮ່ວມບຸນພະລະ ທີ່ໄດ້ເປັນແກ່ນແກ້ວສັດທາດີເອື້ອເຟື້ອດີ ຝາກຊື່ຝາກສຽງພໍ່ແມ່ພີ່ນ້ອງ. ໂຊເຟີລົດໄປຮອດແລ້ວເດີ. ໂອເຄ ຄວ່ຳໄວ້ ລະວັງຄວ່ຳໄດ້ເຮີ້ຍ. ຮັລໂຫຼ ໂຊເຟີລົດຮອດແລ້ວເດີ. ແມ່ນໆ ລາວຕິກໆຢູ່ ຕິກແກ. ຈະເລີນພອນເປັນທີ່ຮັກ ຈະເລີນທຳເປັນທີ່ເພິ່ງ ຄືກະລາຈະໄດ້ພົບພໍ້ພໍ່ແມ່ພີ່ນ້ອງເບິດສູ່ຄົນກະໄດ້ ໃນຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຄຸນບິດາມານດາ ຄຸນສິນ ຄຸນວັດ ຄຸນວາ ປົກປັກຮັກສາພໍ່ແມ່ພີ່ນ້ອງ. ເປັນຈັ່ງໃດ ມື້ນີ້ຄືບໍ່ເຫັນບັກກ້ວຍລະ? ໃນໜ້າບ່າວອາປາ ຂອງເພິ່ນຍາດໂຍມກະດີ ທີ່ໄດ້ມາທຳບຸນມື້ນີ້ ໄດ້ມາຈຳສິນພາວະນາ ສວດມົນ ທຸກໆວັນພະຫັດກະດີອົກດີໃຈ ບຸນໃດກະຢ່າລືມເດີ ເດີພີ່ນ້ອງເດີ. ສາທຸ ສາທຸ. ວັນທີ 27 ມື້ນີ້ກະໄດ້ຟັງໝໍລຳ. ຮະ? 28 ວັນເສົາ ແລ້ວກະວັນທີ 1 ນີ້ ມື້ອື່ນໄດ໋ ມີໝໍລຳໄດ໋ ມື້ອື່ນ ຈັດພິທີສູ່ສົມໂພດພະ ມື້ອື່ນນີ້ມີໝໍລຳໄດ໋ ມື້ອື່ນ ຄ່ຳຄືນວັນທີ 1 ເດີ ກາງຄືນສອດແຈ້ງ. ເອົາ ສາທຸ ສາທຸ ກະສູ່ຊ່ວຍກັນເດີພີ່ນ້ອງເດີ ວັນທີ 1 ນີ້ກະໄດ້. ຮະ? ແຕ່ລະຄົນແຕ່ລະທ່ານເນາະ. ແນ່ ອໍ ກະເຂົາລຳທຳມະໃດ໋ ບໍ່ແມ່ນລຳຕຶ້ງໆໃດ໋. ເອົາ ສາທຸ. ໝໍລຳຊິງ. ສຽງເຮົາເປັນແບບນີ້ຊິ ປິດໃຫ້ສຽງ ໂອ້ ລືມໄປ ຊິກະຊິແລ້ວເນາະ. ສາທຸ ສາທຸ. ໂອ້ ມື້ນີ້ຕຽມງານໃກ້ເຂົ້າມາ ໃກ້ເຂົ້າມາ. ເຫັນທ່ານປະທານມາເມື່ອວານນີ້ ໂອ້ ອາຈານ ມື້ນີ້ຂໍໄປງານດອງກ່ອນເດີ. ທີມຄະນະເດີຟີນິກບອກວ່າຂໍໄປງານດອງພິເສດ ດອງກະຫຼາຍໆເນາະ. ດອງກະຫຼາຍຄັກເດ້ຊ່ວງນີ້. ອາຈານກະເລີຍວ່າ ເອົາ ມີງານກະໄປງານກ່ອນ ແຕ່ມື້ວັນທີ 1 ນີ້ຫ້າມຂາດເດັດຂາດເນາະ ພໍ່ໃຫຍ່ຄຳໄພເນາະ ຂາດນີ້ແລ້ວ ເສຍດາຍ. ດຽວແຊໄປໃນເຟສບຸກກ່ອນ. ເອົາ ທັກທາຍສາຍບຸນໃນເຟສບຸກ. ເອົາ ຂະຫຍັບຂຶ້ນມາແດ່ ແມ່ໃຫຍ່ ຂະຫຍັບຂຶ້ນມາ. ຂະຫຍັບຂຶ້ນມາ ມານັ່ງມາ. ປໍຕິໂຕ ຕ້ອງເລີກມື້ມາໃດ໋ ມື້ວັນພະຫັດ ມື້ໝໍລຳ ມື້ງານສົມໂພດ ມື້ແຈກພະ. ຂ້ອຍຄິດໃນໃຈ ບາງຄົນນີ້ມາແຕ່ມື້ແຈກພະ ເພາະວ່າຢາກໄດ້ຢ່າງດຽວ. ແຕ່ບາງຄົນຊິ ໂອ້ຍ ທັງມື້ໝໍລຳ ທັງມື້ວັນພະ ວັນເຈົ້າ ວັນສວດ ມາໝົດນະ. ທັກທາຍຄະນະສາຍບຸນສາຍຍາຕິທຳຢູ່ເຟສບຸກກ່ອນ. ມື້ອື່ນນີ້ມີໝໍລຳໃດ໋ ມື້ອື່ນ. ອ້າຍຈົວເຮົາມາໝົດແລ້ວເນາະ. ສ່ວນໜຶ່ງກໍເຮັດວຽກເດີ ຈົວທີ່ຈັດດອກມົງດອກໄມ້ເປັນ. ວ່າມັນບໍ່ມີສຽງທຸ່ມເນາະ ອາຈານກຶມເນາະ. ບໍ່ມີສຽງທຸ່ມເນາະ ເພາະວ່າຖ້າ ຮະ ອັນນີ້ຟັງງ່າຍແລ້ວບໍ່ນີ້? ຟັງງ່າຍ ແຕ່ຜູ້ເວົ້າເມື່ອຍໄດ໋ ສຽງແບບນີ້. ລອງເບິ່ງສຽງຢາກກ້ອງບໍ່ເລີຍ? ເທັສ ເທັສ ກໍຄືໄດ້ຢູ່ນະເນາະ ໄດ້ຢູ່ເນາະ ແຈ້ງດີຢູ່ເນາະ. ສຽງດັງຟັງຊັດ ສຽງເຈົ້າຂອງບໍ່ດີລະຕິຕູ້ຕິໄມໄປແລ້ວ. ບໍ່ຄືກັບແມ່ໃຫຍ່ໜຶ່ງລຳມາແລ້ວ ໄປລຳບໍ່ແພ້ເຂົາ ຕິໂຕເອງເຈັບຄໍວ່າຊັ້ນ. ຖ້າເບິ່ງດູ ມື້ອື່ນນີ້ຂ້ອຍກໍຊິລຸ້ນນຳວ່າໝໍລຳນີ້ເຂົາຊິລຳຈັ່ງໃດ. ຊິມີຮອດ 10 ຄົນມານັ່ງຟັງລຳບໍ່ເນາະ? ອຸດສ່າຈ້າງມາຕັ້ງ 30-40 ລ້ານບໍ່ເດີ 30 ລ້ານຈ້າງມານະ. ມື້ນີ້ກໍຊິສວດມົນໄວ້ໄດ໋ ສວດມົນເສັດຮຽບຮ້ອຍ ຈັ່ງຄ່ອຍບັນຍາຍບາດນີ້. ມື້ນີ້ພິເສດເດີ ລົງຊື່ເອົາພະໄດ໋ມື້ນີ້ນະ. ຜູ້ໃດບໍ່ລົງຊື່ແມ່ນບໍ່ໄດ້ໄດ໋. ຜູ້ໃດມາຊ້າ ຜູ້ໃດບໍ່ໄດ້ລົງຊື່ ຜູ້ໃດບໍ່ໄດ້ລົງອາກາດ ໄດ້ ຖາມວ່າໄດ້ບໍ່? ໄດ້ຫຼຽນລຸ້ນທຳມະດາ. ໂອ້ ລົງຊື່ສອງເທື່ອກໍໄດ້ຫຼຽນດຽວ ລົງຊື່ເທື່ອດຽວກໍໄດ້ຫຼຽນດຽວ ບໍ່ມີສອງ. ຂອງດີມີນ້ອຍແມ່ອອກເອີຍ. ເຫັນບໍ່? ຄະນະສາຍບຸນຈັກປາກຫຼາຍ ຢ້ານບໍ່ໄດ້ມານອນເຝົ້າ. ມານອນເຝົ້າເອົາຢູ່ພີ້ລະ. ຍາດໂຍມຍາດຕິທຳ ທີ່ມາສວດມົນມື້ນີ້ ຄືເວົ້າແລ້ວ ມື້ອື່ນ ຖ້າຊຸມມາມື້ນີ້ ເຜີໆມື້ອື່ນມາອີກ. ຊຸມໜຶ່ງ ໂອ້ ມື້ນີ້ບໍ່ມາລະ ມື້ອື່ນມາອີກ. ດຽວອາຈານຫຼິ້ນເວົ້າວ່າ ມື້ໃດກໍມື້ມາແຕ່ວັດອາຈານ. ຄືແມ່ໃຫຍ່ໜຶ່ງມາທັງເຊົ້າທັງແລງ ຖາມວ່າ ເປັນຫຍັງຄືມາອີກລະ? ຕອນເຊົ້ານະມາຖວາຍເພນ ຕອນແລງມາອີກລະ. ພະອາຈານຖາມວ່າ ເປັນຈັ່ງໃດ? ໂອ້ ກັບເມືອເຮືອນລະ ລູກເອົາເງິນໃຫ້ວ່າຊັ້ນ. ໂອ້ຍ ຄືມາແຕ່ຫົວປີແທ້ແມ່ໃຫຍ່. ເຈົ້າວ່າມື້ນີ້ພະອາຈານ ໂອ້ ດີອົກດີໃຈຂະໜາດມື້ນີ້ ດີໃຈ ເພາະວ່າເຮັງແມ່ອອກເອີຍ ຍິ່ງກວ່າຖືກເລກລາງວັນທີໜຶ່ງມື້ນີ້ນະ. ເພາະວ່າຈັດຕຽມສະຖານທົ່ງສະຖານທີ່ໃກ້ເສັດໃກ້ລຽບຮ້ອຍແລ້ວ. ຖ້າຈັດສະຖານທີ່ເສັດລຽບຮ້ອຍ ກະດີໃຈລະ. ຂໍຢ່າງດຽວຝົນຢ່າຕົກເນາະ ມື້ງານເນາະ. ຖ້າຝົນຕົກຊິ ໂອ້ຍ ຂ້ອຍລະຄິດໃນໃຈຢູ່ນີ້ ຢ້ານແຕ່ຝົນຕົກ. ຄິດວ່າຝົນຕົກບໍ່ແມ່ອອກ? ຮະ? ພະອາຈານຈັດງານແຕ່ລະງານນີ້ນະ ຝົນຈະຕົກແມ່ອອກ ແຕ່ມື້ງານຝົນບໍ່ຕົກ. ພະອາຈານຍັງຄິດໃນໃຈ ປ້າ ເຮົາຈັດງານອັນນີ້ນະ ເຮົາຈັດງານແບບນີ້ນະ ໃຊ້ງົບປະມານຫຼາຍໆ ຄິດໃນໃຈ ຊິເອົາເງິນຢູ່ໃສມາຈັດ? ຊິເອົາເງິນຢູ່ໃສມາຈັດ? ແປັບໜຶ່ງ ແມ່ໃຫຍ່ໜຶ່ງໂທມາຕັ້ງແຕ່ຊົນບູລີພຸ້ນເນາະ ໂທມາວ່າ ຕ້ອງແຕ່ງ ຕ້ອງແຕ່ງ ສົ່ງສຽງມາ ດີໃຈກັບພະອາຈານລິນດ້ວຍນະ. ເອົາ ແມ່ນຫຍັງອີກ? ສົ່ງຮູບເງິນມາເປັນປຶກເປັນປຶກ ປາໂທ້ ຄືເງິນຫຼາຍແທ້ບັດນີ້. ເສັດຮຽບຮ້ອຍ ຖາມວ່າ ໂອ້ຍ ອາຈານລິນຢາກໄດ້ຕັງໄໝ? ຫ້ວຍ ເວົ້າເປັນແຕ່ແນວແປກແທ້ ແມ່ໃຫຍ່. ເທົ່າໃດ ບາດຖາມວ່າ 100,000 ວ່າ. ໂອ້ ຊິໄດ້ເງິນ 100,000 ແລ້ວບາດນີ້. ແມ່ພູມມະລິນເນາະ ຢູ່ຊົນບູລີ. ບອກວ່າເອົາທີ່ມາ ເອົາທີ່ມາໃຫ້ພະອາຈານລິນສວດ ແລ້ວໄດ້ຂາຍ. ໝູ່ຂອງລາວນະ ກໍເລີຍຖວາຍມາ 100,000. ພະອາຈານຄິດໃນໃຈ ໂອ້ ກູລອດຕາຍແລ້ວ ຈັດງານນີ້ສະບາຍແລ້ວ. ໄດ້ປັດໄຈມາ 100,000 ສາຍບຸນຂອງແມ່ພົມມະລິນໂອນມາ. ໂອ້ ນີ້ ພະອາຈານຍັງບອກ ນີ້ລະ ຜູ້ເຂົາມີເງິນນະ ແມ່ອອກ ເງິນ 100,000 ບາດຊິ ໂອ້ ເຮົາໄປເຮັດວຽກຈັກມື້ຈັ່ງໄດ້ເນາະ. ອັນນີ້ບອກວ່າ ອັນນີ້ຖວາຍພະອາຈານລູກເດີ ວ່າຊັ້ນ ເອົາໄວ້ໃຊ້ຈ່າຍໃນງານ. ໂອ້ ໄດ້ຍ້ອນ ແມ່ອອກເອີຍ ໄດ້ເງິນສ້າງວັດສ້າງວາເພີ່ມອີກ 100,000 ລະ. ເຂົາເຈົ້າຂາຍທີ່ຂາຍທາງໄດ້. ມີບໍ່ຜູ້ຊິຢາກຂາຍທີ່ຢູ່ນີ້ຮະ? ມີບໍ່? ມີ. ຢູ່ໃສລະ? ຂອງເຮົາມີບໍ່? ບໍ່ມີແລ້ວເຮົາເນາະ. ແມ່ອອກບອກວ່າ ຜູ້ໃດໄດ້ຢາກຂາຍ ອັນນັ້ນຢາກຂາຍບໍ່? ໂອ້ ດຽວເຂົາຊິສວດໃຫ້ເລີຍ ພໍໄດ້ເອົາເງິນມາອັນນັ້ນ. ມັນນັ້ນແມ່ໃຫຍ່ກໍຢາກຂາຍ ຢາກຂາຍເທົ່າໃດ? 400 ລ້ານກີບ. ອໍ ເປັນຫຍັງຢາກຂາຍ? ອໍ ນຶກວ່າຊິມາຢູ່ນຳພະ ຊິບໍ່ເອົາແລ້ວ. ມາຢູ່ນຳລູກຢູ່ນາຍ່າງເນາະ. ນັ້ນລະ ບາງຄົນນີ້ບໍ່ມີທີ່ບໍ່ມີທາງໃຫ້ຂາຍ ຄືພະອາຈານເລົ່າ ບາງຄົນນີ້ບໍ່ມີທີ່ບໍ່ມີທາງໃຫ້ຂາຍ ຢາກຖືກເລກວ່າຊັ້ນ ບາງຄົນກໍເລີຍ. ຄືເມື່ອວານນີ້ ໂອ້ ພໍ່ອອກແມ່ອອກກໍຫຼາຍຄົນ ມາກາບຂໍພົງຂໍພອນ ມີໂຊກມີລາບ. ເອົາແມ່ ມື້ອື່ນນີ້ໃຫ້ມີໂຊກນະແມ່ ພໍໄດ້ມາຮັບເປັນເຈົ້າພາບເນາະ. ຊິສ້າງພະສ້າງເຈົ້າ ສ້າງບຸນສ້າງກຸສົນ ຫຼາຍຄົນລະມາກາບຂໍພອນ ຍັງດີໃຈຢູ່ນີ້. ພໍ່ອອກແມ່ອອກກະ ໂອ້ຍ ຈອງຫຼຽນ ພໍດີວ່າພະອາຈານສ້າງຫຼຽນທອງຄຳມາເກົ້າຫຼຽນ. ມີຍາດໂຍມຈອງໄປແລ້ວແປດ ຍັງເຫຼືອໜຶ່ງ. ພະອາຈານກໍເລີຍ ເອົາ ຫຼຽນໃດກໍສຸເຈົ້າເອົາໝົດ ຂ້ອຍກໍຊິເກັບໄວ້ສັກຫຼຽນເບິ່ງດູ ມື້ງານສົມໂພດຂ້ອຍຊິຖາມເບິ່ງດູ ມີຜູ້ໃດບໍ່ຢາກບູຊາຫຼຽນທອງຄຳໃດ? ບາງຄົນບອກ ອາຈານ ໄດ້ຍິນຂ່າວວ່າອາຈານຊິແຈກຟຣີ ຂ້ານ້ອຍຂໍເດີຫຼຽນນັ້ນ. ເຮີ ຖ້າແຈກຟຣີຫຼຽນທອງຄຳຊິປາໂຕ ຂະໜາດລັດຖະບານຍັງບໍ່ກ້າເຮັດ ໃຜຊິກ້າແຈກເນາະ ທອງຄຳເນາະ. ພະອາຈານໃຊ້ງົບໃນການສ້າງຫຼຽນຄັ້ງນີ້ນະ ເກືອບ 3 ລ້ານ ແມ່ອອກ ເກືອບ 3 ລ້ານບາດນະ. ເພື່ອຫຍັງ? ເພື່ອທີ່ຈະເອົາມາແຈກໃຫ້ໂຍມໆນີ້ລະ ເພື່ອທີ່ຈະເອົາມາແຈກໃຫ້ໂຍມພໍ່ໂຍມແມ່ໂຍມພີ່ນີ້ລະ ຄະນະສາຍບຸນເຮົານີ້ລະ. ເພາະວ່າຫຍັງ? ເພາະວ່າຄະນະສາຍບຸນເຮົານີ້ ໄດ້ຮ່ວມຊ່ວຍພະອາຈານສ້າງວັດເນ່ຍ ຜູ້ສິບ ຜູ້ຫ້າ ຜູ້ນ້ອຍ ຜູ້ຮ້ອຍ ຜູ້ພັນ ຜູ້ໝື່ນ ຜູ້ແສນ. ບາງຄົນນະ ອາຈານ ຄືບໍ່ໃຫ້ເຂົາເຈົ້າບູຊາອາຈານ ເຮັດແຈກຟຣີອັນນີ້ ຜູ້ໃດກໍເອົາຕິ. ມຶງແມ່ຢາກໄດ້ແຕ່ນຳເຂົາແມ່ນບໍ່? ຢາກໄດ້ແຕ່ເງິນນຳເຂົາ ແຕ່ບໍ່ມີຫຍັງໃຫ້ເຂົາສັກຢ່າງ. ພະອາຈານ ເອົາແຈກຟຣີຊະ. ແຕ່ແມ່ອອກໜຶ່ງບອກ ໂອ້ ອາຈານໃຈລອຍກັບຂ້ານ້ອຍ ຂ້ານ້ອຍກໍໃຈລອຍນຳອາຈານແລ້ວ ວ່າຊັ້ນ. ເພິ່ນວ່າ ຖ້າອາຈານໃຫ້ຂ້ານ້ອຍຫຼຽນ ໃຫ້ຂ້ານ້ອຍຟຣີແທ້ນະ ຂ້ານ້ອຍກໍຊິຖວາຍຫຼາຍກວ່າຄ່າບູຊາຫຼຽນ. ນີ້ ເຫັນບໍ່ແມ່ອອກ ຄົນເຮົານີ້ນະ ຖ້າເວົ້າຖືກໃຈນີ້ນະ ເວົ້າຖືກອົກ ເວົ້າຖືກໃຈນີ້ນະ ບໍ່ຈຳເປັນດອກວ່າຊິໃຫ້ບູຊົງບູຊານະ ເຂົາແຮ່ງໃຫ້ຫຼາຍກວ່າອັນບູຊາເນາະ ແມ່ນບໍ່ແມ່ອອກ? ໂອ້ ດຽວຊິບອກພໍ່ອອກສັນເພັດ ປ່ຽນຫຼອດໄຟດອກນີ້ກ່ອນ. ພໍ່ອອກສັນເພັດ ຍ່າງໄປເດີ ຢ່າໄດ້ປ່ຽນດອກໄຟດອກບ່ອນເຮືອນຄົວນະ ບ່ອນເຮືອນນັ້ນນະ ມັນແຍງມາທາງນີ້ ມັນແສບຕາເນາະ. ຫຼືວ່າອຽງລົງບໍ່? ມັນຍິງມາທາງນີ້ ມັນແສບຕາ. ດຽວພະເພິ່ນຊິສວດອັນນັ້ນໄດ໋. ເຍືອງໄປທາງພຸ້ນເດີ. ນີ້ນະ ງານສົມໂພດນີ້ຊິຈັດເຕັມທີ່ປານນີ້ເດ້. ຄິດວ່າຊິມີຄົນມາຮອດ 100 ຢູ່ບໍ່ເນາະ? ຮອດຢູ່ບໍ່ແມ່ອອກ? ຂ້ອຍຢ້ານແຕ່ຄົນບໍ່ມາຫັ້ນນາ. ຍ້ອນຫຍັງ? ບາງຄົນນີ້ ໂອ້ ອາຈານ ໄປບໍ່ໄດ້. ເອົາ ເປັນຫຍັງ? ຄ່າງານດອງ ຄ່າງານດອງ ຄ່າງານຂວັນ ຂຶ້ນເຮືອນມົງເຮືອນໃໝ່ ຄ່າກິນລອກກິນລ້ຽງ ຄ່ານັ້ນຄ່ານີ້. ບາງຄົນຊ້ຳບໍ່ໜຳ ໂອ້ ບໍ່ມີຄ່ານ້ຳມັນລົດ. ເອົາ ແມ້ຂະໜາດໄກໆນີ້ ແມ່ເດືອນຍັງມານີ້ນະ. ຢູ່ໄກໆນີ້ ແມ່ເດືອນນະພາມາແຕ່ວ່າຈັງຫວັດມະຫາສາລະຄາມພຸ້ນໃດ໋. ມາມະຫາສາລະຄາມນະ. ມື້ວັນ ຜູ້ໃດແດ່ ມື້ວັນທີ 2 ຜູ້ໃດແດ່ຊິມາຮັບຫຼຽນ ມີບໍ່ຢູ່ນີ້? ແມ່ໃຫຍ່ມາຮັບບໍ່? ນີ້ໆໆ ຮັບຫຼຽນນີ້ນະ ບໍ່ແມ່ນເຊວໂຄສະນາຂາຍຂອງເດີ. ແມ່ອອກໜຶ່ງເຂົາຈະປູ້ ເວົ້າເລື່ອງການຕະຫຼາດນີ້ ເຂົາເວົ້າວ່າອາຈານລິນນີ້ສຸດຍອດ ເຂົາວ່າ. ຈັກສ່ຳໃດແມ່ອອກ ໄປງານກະຖິນເນາະ ໄປງານກະຖິນປີທີ່ແລ້ວ ໄປກັບບໍລິສັດປູນ ເຂົາເຈົ້າວ່າ ເບິ່ງດູ ໄດ້ຍິນແຕ່ຂ່າວວ່າອາຈານລິນນີ້ຈັບໄມ້ນີ້ ແມ່ອອກນີ້ ບໍ່ໝົດກະເປົາແມ່ນບໍ່ກັບ. ເອົາລະເບິ່ງດູມື້ນີ້ ຖ້າເຮັດໃຫ້ຂ້ານ້ອຍນີ້ຈົກກະເປົາໄດ້ລະແມ່ນຂ້ານ້ອຍຊິເຊື່ອ. ໄປທອດກະຖິນແລ້ວ ບາດນີ້ພະອາຈານກໍເຮັດຈັ່ງໃດເນາະ? ທີແລກກໍມີຍອດຕົ້ນຜ້າປ່ານະ 200 ກວ່າລ້ານ 200 ກວ່າລ້ານ 300 ລ້ານນີ້ລະ. ພະອາຈານກໍເລີຍ ໂອ້ ເຮັດຈັ່ງໃດວ່າຊັ້ນ ຊິໄດ້ຜ້າປ່າ ຫຼື ຊິໄດ້ກະຖິນນີ້ຊ່ວຍເຂົາເຈົ້າສ້າງວັດສ້າງວາ. ກໍເລີຍພະອາຈານວ່າ ເອົາ ຕໍ່ຍອດ ພໍຕໍ່ຍອດ ຄົນນັ້ນກໍຕໍ່ ຄົນນີ້ກໍຕໍ່ ຕ່າງຄົນຕ່າງຕໍ່. ບາດນີ້ໝົດແລ້ວ ໝົດຜູ້ຕໍ່ແລ້ວ ບາດນີ້ໄດ້ເງິນຢູ່ 400 ລ້ານ ແມ່ອອກ. ພະອາຈານກໍເລີຍບອກວ່າ ປ້າ ຍັງບໍ່ທັນໄດ້ຈົກເງິນປະທານບໍລິສັດໄອ້ປູນນີ້. ພະອາຈານກໍ ເອົາແມ ເຫັນອາຈານເພິ່ນບອກວ່າເພິ່ນຢາກໄດ້ 800 ຢາກໄດ້ປັດໄຈ 800 ລ້ານສ້າງກຸຕິ. ມື້ນີ້ເຮົາຊ່ອຍກັນ. ບາດນີ້ພະອາຈານກໍເລີຍວ່າ ເອົາ ພະອາຈານຈົກ 100 ລ້ານ ສ່ວນບໍລິສັດຊຸມເຈົ້ານີ້ຈົກຜູ້ລະ 100 ຜູ້ລະ 100 ສາມຄົນເຮົາກໍ 300 ກໍໄດ້ເປັນ 800 ແລ້ວ. ບາດນີ້ປະທານບໍລິສັດປູນກໍເລີຍວ່າ ເອົ້າ ຖ້າອາຈານຈົກອີ່ຫຼີ ອາຈານໂອນກ່ອນ ຂ້ານ້ອຍຈຶ່ງຈະເຊື່ອ. ຖ້າຜິດຄົນແລ້ວເຈົ້າເອີຍ. ພະອາຈານໂອນກິ້ງໄປ 100 ລ້ານ ໂຊບັນຊີໃຫ້ເພິ່ນວ່າ ປ້າໂທ້ ແມ່ນແທ້ລະເນາະນີ້ ຂ້ານ້ອຍຊິໄດ້ເສຍເງິນ 100 ລ້ານນະ ຈັ່ງໃດກໍຢ່າໄດ້ຖາມເມຍກ່ອນເດີ. ພະອາຈານກໍເລີຍຖາມວ່າ ໂອ້ ເມຍເຈົ້າແຮ່ງໜ້າຕາດີປານນີ້ ບໍ່ວ່າຕິຊິໃຈບໍ່ດີ. ພໍຍອງວ່າເມຍໜ້າຕາດີ ໃຫ້ເພີ່ມອີກ 50 ລ້ານ ແມ່ອອກ. ນີ້ ຜູ້ຍິງນີ້ມັກຍອງເດ້ເນາະ. ຢ່າວ່າແຕ່ຜູ້ຍິງແລະຜູ້ຊາຍກໍຄືກັນນັ້ນລະ ຖ້າຖືກໃຈ. ເຮັດໄປເຮັດມາໄດ້ 800 ກວ່າລ້ານ ໄດ້ 888 ລ້ານ. ໂອ້ ນີ້ ພໍເສັດຮຽບຮ້ອຍ ບໍລິສັດນັ້ນກໍເລີຍບອກວ່າ ອາຈານ ຂ້ານ້ອຍຂໍໄປເປັນ ອັນນີ້ເລີ່ມຕັ້ງແຕ່ຕົ້ນ ເລີ່ມຕັ້ງແຕ່ບໍ່ມີປັດຈຸປັດໄຈ ຈົນໄດ້ຫຼາຍສ່ຳນີ້ນະ. ອັນນີ້ຄືກັນລະ ມື້ນີ້ນະ ອັນນີ້ບໍ່ໄດ້ໂປຣໂມດຂາຍຂອງໃດ ແຈກຟຣີ ນີ້ ພະອາຈານໃສ່ກອບເບິ່ງເປັນຕົວຢ່າງໃຫ້ແລ້ວແມ່ອອກ ນີ້ ດຽວຊິໃຫ້ທາງເຟສບຸກເບິ່ງພ້ອມ. ໂອ້ເນາະ ເບິ່ງໄກເພິ່ນເນາະ ບໍ່ເຫັນເນາະ ກະຊິໄດ້ແຂນໃສ່ລູກປະຄຳໃດ. ແມ່ໃຫຍ່ເຈົ້າຍິ້ມເປີຍແລ້ວ. ປົກກະຕິນີ້ຈະມີຫຼຽນທ້າວເວດສຸວັນ ຕອນນີ້ຫຼຽນທ້າວເວດສຸວັນນີ້ກະ ພະອາຈານກະໄວ້ຢູ່ໄທແລ້ວ ແຕ່ອັນນີ້ເຮົາມີພະເຈົ້າອົງດຳນີ້ ນີ້ໆ ກະຊິແຂນໃສ່ ແຂນໃສ່ອັນນີ້ລະ ເອົາພະຂຶ້ນຄໍ ເອົາພະຫ້ອຍຄໍ. ນີ້ງາມ ໃສ່ກົງໃສ່ກອບ ມີບໍ່ຄົນຢາກໄດ້ນີ້? ເບີນີ້ເບີໃດວະ? ເບິ່ງດູ ພະເຈົ້າອົງດຳ ເບີນີ້ເຂົາໃສ່ເປັນເບີລຳດັບທີ ໂອ້ ບໍ່ເຫັນ ນີ້ ກະປະມານນີ້ເດີ. ໂອ້ ບໍ່ເຫັນເນາະ ມັນເດ້ ປະມານນີ້ເນາະ. ດຽວຊິໃຫ້ເບິ່ງ ດຽວສວດມົນເສັດຮຽບຮ້ອຍ ລົງຊື່ເອົາໄດ໋ແມ່ອອກເອີຍ. ພະອາຈານຢ້ານຈຸນີ້ບໍ່ໄດ້ນະ. ມື້ນັ້ນຄົນມັນຫຼາຍ ດຽວວ່າ ໂອ້ຍ ຂອງຂ້ານ້ອຍ ຂ້ານ້ອຍກໍມາສວດມົນນຳອາຈານຈົນແຂງຈົງແຂງຈັງ ມາຮອດພັດ ມື້ອາຈານຢາຍຫັ້ນພັດຫຼັບ ເວນກຳລະກູ. ກະແຈລົດຈັກໃຜມັນຕົກມື້ນີ້ນະເຮີ? ກະແຈລົດຈັກໃຜ? ຫາ? ລົດຈັກຜູ້ໃດນາງ? ກະແຈສີເຫຼືອງນີ້ນະ. ຢ່າບອກໄດ້ວ່າຮອດມື້ມາລະແມ່ນພໍ່ອອກແມ່ອອກ ຕອນພະອາຈານແຈກຫຼຽນລະວ່າຫຼັບນີ້ບໍ່ເອົາໄດ໋ແມ່ອອກເອີຍ. ເອົາເດີ ອາຈານລິດຊິແຈກຫຼຽນຕອນ 7 ໂມງ. ເພິ່ນກໍໄປລ້າງໜ້າລ້າງຕາ ໂອ້ ຢາກນອນແຮງ ຂຶ້ນລົດຫຼັບ ຫຼັບຄາຢູ່ລົດ. ພໍເສັດຮຽບຮ້ອຍ ພໍໝູ່ແຈກຫຼຽນໝົດ ພໍໝູ່ແຈກຫຼຽນໝົດຮຽບຮ້ອຍ ຄ່ອຍຄານອອກມາຈາກລົດ ຖາມວ່າ ເອົາຫຼຽນຂ້ານ້ອຍເດ? ກໍໝົດແລ້ວກໍ. ຈື່ເອົາໄດ໋ ແມ່ຕູ້ມາຕັ້ງແຕ່ປາກລາຍນະ ອຸດສ່າມານອນສີ່ຄືນຫ້າຄືນ ມາຮອດລະບໍ່ໄດ້ຫຍັງກັບນຳເຂົາລະແມ່ນ ເມື່ອຮອດເຂົາລະຖາມລະ ເຈົ້າໄປຢູ່ໃສນະ? ນະ ເຮັດໃດຄືໄອ້ຈົວຂ້ອຍ ແມ່ອອກ ຮອດເວລາຕອນສັນເພນເປັນຈັ່ງໃດ? ຕອນເຮັດວຽກນີ້ເຮັດວຽກຖູສາລົງສາລາ ມາຕອນໃກ້ສັນເພນໄປນອນບັດນີ້ ນອນຢູ່ໃສຮູ້ບໍ່? ນອນຢູ່ກຸຕິເຂົາກໍໄປຫາກໍບໍ່ມີ, ນອນຢູ່ສາລົງສາລາໄປຫາກໍບໍ່ມີ. ບ້າ ຈົວນີ້ມັນໄປນອນຢູ່ໃສ? ຮອດເວລາສັນເພນລະ ພະອາຈານກໍເລີຍວ່າ ໄປເບິ່ງເບິ່ງດູກອງພະນີ້ ອຶດບ່ອນນອນແມ່ອອກ ໄອ້ຈົວກໍໄດ້ ເຂົາໄປນອນຢູ່ກອງພະນີ້ນະ. ໂອ້ຍ ຄວາມດື້ເຂົາເຈົ້າ. ຈົວໃດລະບໍ່ເຮີ້ຍ? ຮະ ຈົວກຳແພງບໍ່? ບໍ່ມີບ່ອນນອນບໍ? ຢ່າໄປນອນຢູ່ກອງພະ ໄປຫາຢູ່ກຸຕິກໍບໍ່ເຫັນ ຫາຢູ່ສາລົງສາລາກໍບໍ່ເຫັນ. ເອົາ ຕຽມພ້ອມແລ້ວບໍ່? ເປັນຈັ່ງໃດເນາະ ໂຮງທານເຮົາ? ໂອ້ ກະແຈລົດສີເຫຼືອງ ຂໍເບິ່ງໄດ້ບໍ່? ນີ້ໆໆໆ ຢ່າເຮັດເຫ້ຍໄດ໋ ແມ່ຮ້າຍໄດ໋ເຮີ້ຍ. ບໍ່ໄດ້ເມືອເດີໂວ້ຍ. ເຫັນຢູ່ໃສ? ເຫັນຕົກຢູ່ໃສ? ຖາມວ່າເຫັນຕົກຢູ່ໃສ? ໂອ້ ຖ້າຂ້ານ້ອຍຮູ້ວ່າມັນຕົກຢູ່ໃສ ຂ້ານ້ອຍກໍໄປເກັບແລ້ວກໍອາຈານ. ເອົາເດີ ໂຮງທານເຮົາເດີ ມາເດີ ພໍ່ອອກແມ່ອອກທີ່ກິນໂຮງທານ. ຫຼືວ່າເບິ່ງໆ ເອົາຫຼຽນມາເບິ່ງກ່ອນເນາະ. ໂອ້ ສຽງໄມນີ້ພະອາຈານ ມັນຄ້າຍໆແບບໃຊ້ພະລັງສຽງຫຼາຍວ່າ. ລອງຕູ້ເຮົາເບິ່ງດູເຮີ້ຍ ແບບມັນຈັ່ງໃດວະ ມັນດັງ ມັນດັງ ແຕ່ມັນ ຫຼືວ່າເຮົາບໍ່ທັນຊິນວະ? ລອງຕູ້ເຮົາເບິ່ງດູເຮີ້ຍ. ລອງເບິ່ງແປັບຈັກໜ້ອຍກ່ອນ. ມັນຕ້ອງມີສຽງລຳໂພງທຸ່ມໆໜ້ອຍໜຶ່ງໄດ໋. ແລ້ວແປັບໜຶ່ງກ່ອນ. ໄມເຮົາລອງເບິ່ງດູ. ຄ່ອຍໆເດີອ້າຍເອີຍ ປີນຂຶ້ນປີນລົງ ຕົກລົງຫັ້ນໄດ໋. ໃສ່ລະ. ເອົາ ພໍ່ອອກແມ່ອອກ ຜູ້ໃດຢາກໄດ້ຫຼຽນເດີ. ຈະເລີນພອນເນາະ ໂຍມພໍ່ໂຍມແມ່ໂຍມພີ່ ຍາດໂຍມທ່ານໄຫນຢາກຈະໄດ້ຫຼຽນ ແມ່ຕຳແໜ່ງກໍເຂົ້າມາ. ແມ່ຕຳແໜ່ງນີ້ເປັນຍັງໄງເນາະ ຫຼຽນທອງຄຳເຮົາ? ຫຼຽນເນາະ ຫຼຽນພະເຈົ້າອົງດຳ ດຽວພະອາຈານຈະໃຫ້ດູກ່ອນ. ຫຼຽນພະເຈົ້າອົງດຳກໍຈະປະມານນີ້ນະ ໂຍມພໍ່ໂຍມແມ່ໂຍມພີ່ນະ. ອັນນີ້ໃສ່ກອບນະ ໃສ່ກອບແລ້ວສວຍໆ ນີ້ ດ້ານຫຼັງກໍຈະເປັນຢັນ ດ້ານຫຼັງກໍຈະເປັນຢັນມະຫາລວຍ ຢັນມະຫາລວຍ ພະເຈົ້າອົງດຳ ຫຼຽນພະເຈົ້າອົງດຳນຳໂຊກເນາະ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກໄດ້ ດຽວພະອາຈານກໍຈະຈັດສົ່ງໃຫ້ ຈັດສົ່ງໃຫ້. ນີ້ໆ ສຽງເໝືອນຢູ່ໄກຄ່ະ. ແມ່ນລະໂຍມແມ່. ຮັລໂຫຼ ຮັລໂຫຼ ເທັສ ເທັສ. ນີ້ ຈະໃຫ້ສຽງແບບນີ້ນະ ອາຈານກຶມ. ເຮົາຕ້ອງເອົາຕູ້ເຄື່ອງອັນນັ້ນມາ ເພາະວ່າ ຮັລໂຫຼ ເທັສ ເທັສ ໜຶ່ງ ສອງ ສາມ ສີ່ ຢາກໃຫ້ມັນມີສຽງເຄື່ອງອັນນີ້ ຫຼືວ່າເຮົາຕ້ອງເອົາມາຕັ້ງແບບ ເພາະວ່າຖ້າເຮົາຕັ້ງມຸມພຸ້ນມຸມພີ້ ມັນຈະ ເວລາເຮົາເວົ້າຄ້າຍໆແບບເວົ້າຢູ່ໃນຜາ ໄດ້ຍິນສຽງວົງໆໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແລະສຽງລົງ ສຽງລົງໜ້ອຍໜຶ່ງ ເທັສ ເທັສ ແນວອັນນີ້ຈະບໍ່ເມື່ອຍເດ້ ສຽງນີ້ຈະບໍ່ເມື່ອຍ. ຮັລໂຫຼ ດຽວອັນນີ້ ດຽວຟັງມາເດີ ອັນນີ້ດັງທົ່ວ ເທັສ ເທັສ ອັນນີ້ດັງບໍ່ທົ່ວ ແຕ່ໄດ້ຍິນ ຕົວນີ້ມ່ວນ ຫ້ວຍ ອາຈານກຶ້ມ ເອົາດີໆເດີ ອາຈານກຶ້ມ ເຂົາເວົ້າວ່າສຽງຕົວນີ້ມ່ວນບໍ່ໄດ້ອາຈານ. ເທັສ ເທັສ ອັນນີ້ດັງທົ່ວ ແຕ່ດັງທົ່ວໝົດເນາະ ໄດ້ຍິນໝົດ. ອັນນີ້ເອົາໄວ້ຖ້າສວດມົນອັນນັ້ນຊະ. ໜຶ່ງ ສອງ ສາມ ສີ່ ນະໂມຕັດສະ ພະຄະວະໂຕ ອັນນີ້ຈະບໍ່ເມື່ອຍ ແຕ່ຕົວນີ້ຈະເມື່ອຍ ສຽງແຈັກໂພດເນາະ. ອາຈານກຶ້ມ ອາລາທະນານິມົນເດີ ຂ້ານ້ອຍເດີ. ອາຈານກຶ້ມ ນີ້ ເບິ່ງດູ ທາງຊ້າຍທາງຂວາຈັບໄມກັນໄປອອກ. ໂລ ໂລ ໜຶ່ງ ອັນນີ້ສຽງດີເນາະ ນຸ້ມໆໃດ ແຕ່ສຽງອັນນີ້ນະ ຈະເປັນຄ້າຍໆແບບເຮົາເວົ້າດັງໆນະ. ໂລ ໜຶ່ງ ສອງ ຕ້ອງເອົາເຄື່ອງທຸບມາໃຫ້ເນາະ ອາຈານກຶ້ມ. ຖ້າໃສ່ເບສທາງຫຼັງ ແມ່ນໆ. ມັນຊິໄດ້ໃຊ້ແບບນີ້ບໍ່ວະ? ດຽວມື້ອື່ນຈັ່ງແປງເນາະ ມື້ນີ້ເອົາສ່ຳນີ້ກ່ອນ. ອັນນີ້ນະ ອັນນີ້ບໍ່ເມື່ອຍ ອັນນີ້ນະ. ໂຫຼ ໜຶ່ງ ສອງ ອັນນີ້ຈະບໍ່ເມື່ອຍຕົວນີ້. ເອົາຮອດໃສລະ? ຮອດຕອນຫຼຽນເນາະ. ຫຼຽນພະອາຈານກໍເອົາມາສວດ. ບາງຄົນບອກວ່າ ອາຈານ ຂ້ານ້ອຍຢາກໄດ້ຫຼຽນນີ້ນະ ຢ້ານໝົດນະ ຂ້ານ້ອຍຂໍກ່ອນໄດ້ບໍ່? ຊິເອົາໄປເຮັດຫຍັງ? ຫຼຽນບໍ່ທັນໄດ້ສວດນະ. ມັນຕ້ອງໄດ້ສວດ ມັນຕ້ອງນັ່ງສວດກ່ອນໄດ໋ ນັ່ງສວດ ອະທິຖານສວດ. ຫຼຽນບໍ່ສວດບໍ່ຕ່າງກັບເອົາໄອ້ອັນນັ້ນໄປລະ. ນີ້ ອັນນີ້ຫຼຽນ ຫຼຽນພະເຈົ້າອົງດຳທີ່ພະອາຈານໄດ້ສ້າງ ແລ້ວກະຊິແຈກມື້ງານເດີ. ເອົາ ຖ້າຄົນເບິ່ງຮອດ 500 ຄົນນີ້ ຊິແຈກພິເສດມື້ນີ້ນະ ຊິເອົາເບີໃຫ້ຕິດຕໍ່. ຄະນະສາຍບຸນເຮົາລົງຊື່ໄວ້ເດີ ຢ້ານບໍ່ທັນເຂົານະ ນະ ແມ່ໃຫຍ່ນະ. ຄືພະອາຈານບອກຫັ້ນໃດ໋ ຖ້າຮອດມື້ເຂົາແຈກແລ້ວເຈົ້າຂອງໄປນອນຫຼັບ ພະອາຈານກໍບໍ່ຮັບຜິດຊອບໃດ໋. ຕອນເຂົາແຈກກໍເຈັບຂີ້ເຈັບຍ່ຽວ ກໍອົດສາກ່ອນກູນີ້ເຮີ ຕໍ່ຄິວເອົາຫຼຽນກ່ອນ. ເຈົ້າຄິດເບິ່ງແມ້ ບ່ອນອື່ນນີ້ເຂົາເຮັດໃຫ້ບູຊາ ບ່ອນນີ້ເຮັດແຈກຟຣີນີ້ ໜຶ່ງໃນລ້ານໄດ໋ແມ່ອອກ ແມ່ນບໍ່? ບໍ່ ດັອກເຕີ ແຕ່ລະງານ ແຕ່ລະງານນີ້ມີບໍ່ເຂົາແຈກຟຣີນີ້? ບໍ່ສູ້ມີເນາະ. ເປັນຫຍັງຈະບໍ່ສູ້ມີ? ຍ້ອນບໍ່ມີເງິນສ້າງເນາະ. ງົບມັນໃຊ້ປະມານມັນຫຼາຍ ແຕ່ອັນນີ້ພິເສດໃດ໋. ພະອາຈານນີ້ເຮັດມານີ້ໃຫ້ແຈກຟຣີ ກະແຈກຟຣີກັນນີ້ແຫຼະ ສາຍບຸນເຮົານີ້ແຫຼະ. ແຕ່ຖ້າເອົາໄປແລ້ວມັ່ງ ເອົາໄປແລ້ວມີ ເອົາໄປແລ້ວລ່ຳແລະລວຍ ກະຢ່າລືມກັນ. ບໍ່ວ່າຕິ ເອົາໄປແລ້ວຖືກລົດຕະລີລາງວັນທີໜຶ່ງຕັ້ງ 30-40 ລ້ານບາດ ກີບໜຶ່ງ ບາດໜຶ່ງກະບໍ່ຖວາຍນຳ. ຮະ ເຮຍຄູນເຮົາຢູ່ໃສລະ? ອໍ ຄືມາຢູ່ໄກແທ້. ນະ ເອົາໃດ ເອົາໃດ ນະ ສົມພໍຈະບໍ່ໄດ້ ຈະບໍ່ໄດ້ເຮັງນຳເຂົາລະ. ສາທຸ ທົດສອບ ເທັສ ເທັສ. ສາຍບຸນເຮົາຂະຫຍັບເຂົ້າມາໃຫ້ເຕັມໄດ໋ມື້ນີ້ນະ. ເອົາໃດ໋ ຊຸເຈົ້າເອີຍ ຂ້ອຍຊິບອກໃຫ້ ໄດ້ນັ່ງແຕ່ທາງໜ້າມື້ນີ້ໃດ໋. ມື້ງານຈັກຊິນັ່ງທາງໃສ. ບາງຄົນກໍຖາມ ອາຈານ ຂ້ານ້ອຍຢາກນັ່ງໜ້າແທ້. ຂ້ອຍກໍບໍ່ຮັບຜິດຊອບໄດ໋ ຜູ້ໃດມາກ່ອນໄດ້ນັ່ງໜ້າ ຜູ້ໃດມາຊ້າແມ່ນບໍ່ມີບ່ອນນັ່ງ. ຢາກໄດ້ເດ້ອາຈານນີ້ ໂຍມແມ່ຢູ່ອາເມລິກາເພິ່ນກໍຢາກໄດ້ໄດ໋ ຫຼາຍຄົນຢູ່ ກໍຊິຈົ່ງໄວ້ພິເສດ. ອັນນີ້ກໍໃຫ້ ອັນນີ້ກໍມັນຍັງບັງອັນຢູ່ເນາະ ມັນບັງ ມັນບັງ. ນີ້ ຫາບ່ອນຢູ່ບ່ອນນັ່ງຊະໄດ໋ ຫາບ່ອນຢູ່ບ່ອນນັ່ງ. ຖ້າຄົນຮອດ 500 ຄົນນີ້ ພະອາຈານຊິແຈກພິເສດມື້ນີ້ນະ. ຕອນນີ້ 400 ຄົນລະ ຍັງອີກ 100 ຄົນ. ເອົາ ຝາກກົດໄລ ຝາກກົດແຊໄປກ່ອນ ແມ່ອອກ ແມ່ອອກ. ຝາກກົດໄລກົດແຊໄປກ່ອນ. ແຈກຟຣີໄດ໋ ບໍ່ເອົາບໍ່ຂອງຟຣີ. ເອົາ ຊຸມໄອ້ທີ່ມານັ່ງນີ້ກໍເປີດໄລສົດພະອາຈານໄດ້ໃດ໋. ມັນຈະເປີດການມອງເຫັນ. ແລ້ວເປີດເສັດຮຽບຮ້ອຍນີ້ ເອົາສຽງລົງ ບໍ່ແມ່ນວ່າ ເອົາສຽງຂຶ້ນ. ຜູ້ມີໂທລະສັບກໍເອົາໄປແຊຊ່ອຍແດ່. ຊິໄດ້ບອກບຸນໃນງານມື້ສົມໂພດໃດ໋ເຮົານະ. ເອົາ ເອົາ ໂອ້ ຍັງບອກວ່າພະອາຈານຕັ້ງໃຈເຮັດຫຼຽນນີ້ມານະ 3 ລ້ານກວ່າບາດນີ້ ພໍ່ອອກແມ່ອອກຕ້ອງເອົາເກັບໄວ້ໃຫ້ມີຄຸນຄ່າໃດ໋. ບໍ່ແມ່ນເອົາໄປແລ້ວ ໂອ້ ເບິ່ງກ່ອນ ຂອງອາຈານຫຼິ້ນນີ້ ຜູ້ໃດກໍເວົ້າຄັງໆໆ ເອົາໄປປ່ອຍຊະກ່ອນ ຢ່າໄປປ່ອຍໃດ໋. ບໍ່ແມ່ນວ່າຄືພໍ່ອອກໜຶ່ງຫັ້ນນະ ຕອນພະອາຈານສົມໂພດຢູ່ໄອ້ນັ້ນເນາະ ຕອນມາເອົາລະມາເອົາຟຣີ ພໍອອກຈາກວັດເປັນຈັ່ງໃດ? ໂອ້ຍ ເອົາໄປປ່ອຍ ໄນໆໆ ບອກວ່າ ໄນໆ ຂອງຫຼຽນຂອງອາຈານລິນໃຊ່ໄໝ? ເທົ່າໄຫຼ່ເນ່ຍ? ໂອ້ ຜົມຈະປ່ອຍ 2,500 ເອົາໄໝ? ເອົາ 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 ລາວໄດ້ໄປ 5,000 6,000 ພະອາຈານນີ້ແຈກຟຣີ. ຮູ້ແນວນີ້ຂ້ອຍກໍໃຫ້ບູຊາເດ້ເນາະ. ເສັດຮຽບຮ້ອຍມາ ມາຮ່ວມບຸນກັນມາເທົ່າໃດ? 50 ບາດ. ເອົາ ຈັ່ງໃດກໍຢ່າ ເຮົາຊິແຈກຟຣີໃຫ້ໂຍມພໍ່ໂຍມແມ່ນີ້ແຫຼະ. ມື້ອື່ນນີ້ກະ ເຮົາກະຊິສວດມົນໜ້ອຍໜຶ່ງ ສວດມົນໜ້ອຍໜຶ່ງ ກະຟັງໝໍລຳກະປະມານ 8 ໂມງ 9 ໂມງນີ້ແຫຼະນະ ແມ່ຕູ້ນະ. ຢາກຟັງບໍ່ໝໍລຳ? ຟັງ. ໝໍລຳກະຟັງ ພະກະສວດ. ມື້ອື່ນນີ້ ໂອ້ຍ ພະອາຈານຊິໄດ້ໃຫ້ອອກຕົນຍາດໂຍມ ແລະ ຕຽມເອົາໂຮງອາຫານ ເຂົ້າປົງເຂົ້າປຽກ. ມື້ນີ້ໂຮງທານຫຍັງມື້ນີ້? ເຝີບໍ່? ໂອ້ ແມ່ຄົວນີ້ ຜູ້ໃດກໍຢາກໄດ້ເນາະ ຂອງຟຣີນີ້ແມ່ອອກເນາະ. ຂອງພຸ້ນນະ ທາງພຸ້ນກໍເອີ້ນມາໃສ່ໄດ້ ຈັກບໍ່ທັນເຫັນໜ້າວ່າເອົາໃຫ້ຂ້ານ້ອຍແດ່ເດີ. ຂອງຟຣີນີ້ຜູ້ໃດກໍມັກ ຂອງຄັກຜູ້ໃດກໍຢາກໄດ້. ນະ ຈົດບໍ່ທັນພຸ້ນນະ. ແຕ່ກໍຄືພະອາຈານເວົ້າແຫຼະ ມື້ແຈກແທ້ໆ ຢ່າໄປລັກນອນໃດ໋ ຢຳລະໃດ໋. ເຮັດຄືໄອ້ຈົວ ຄືໄອ້ຈົວພະອາຈານເລົ່າຫັ້ນແຫຼະ. ອຸດສາ ແມ່ອອກເອີຍ ອຸດສາຕື່ນແຕ່ເຊົ້າ ຈະວ່າພະອາຈານຍັງຖາມວ່າ ມື້ຄືນກ່ອນຫັ້ນເນາະ ຖາມວ່າ 11 12 ໂມງນະ ແມ່ອອກ ໄອ້ຈົວຕື່ນມານະ ພະອາຈານຖາມວ່າ ເອົາຈົວມາເຮັດຫຍັງ? ມາສວດມົນ. ຫ້ວຍ ກໍມາສວດນຳຜີຫັ້ນຕິ ຈຸເພິ່ນບໍ່ມີໂມງ ແມ່ອອກ ເປັນຕາອີ່ດູຕົນເຂົາເຈົ້າ ດຽວຊິຊື້ໂມງກັນ. ນອນຫຼັບຕື່ນມາ 11 12 ໂມງ ຫອບຜ້າມາວ່າ ພະອາຈານເດີນຈົງກົມຢູ່ວ່າ ໄອ້ຈົວ ໄອ້ຈົວ ມາເຮັດຫຍັງ? ມາສວດມົນ. ອໍ ມີແຕ່ມາສວດນຳຜີ ລະຂ້ອຍຍັງບໍ່ທັນໄດ້ນອນໃຊ່ໄໝ? ຈະເພິ່ນກໍຫາກັບໄປນອນແລ້ວບັດນີ້. ຈົວໃດລະມື້ຫັ້ນນະ? ຈົວບິກບໍ່? ຈົວຕິ່ງເນາະ. ເອົາ ຕອນນີ້ 450 ຄົນລະ. ແຊໄປ ແຊໄປ ຈະໄດ້ຟັງທຳມະນຳກັນ ແລ້ວກໍຊິແຈກຫຼຽນໃຫ້. ໃຫ້ຕິດຕໍ່ທາງໃດ? ຕິດຕໍ່ ດຽວພະອາຈານຊິໃຫ້ເບີຕິດຕໍ່. ຕິດຕໍ່ ຂ້ານ້ອຍກໍຢາກໄດ້ເດ້ ບາງຄົນເນາະ. ຜູ້ໃດກໍຢາກໄດ້ ແຊໃຫ້ແລ້ວເຈົ້າຂ້າ ໂຍມແມ່ພາເນາະ ແມ່ພາຈາກໂຄລາດ. ສາທຸ ສາທຸ. ເອົາ ແຊນຳກັນໄດ້ແມ່ອອກເອີຍ ຜູ້ໃດມີເຟສບຸກ. ອໍ ເຮຍຄູນໄປຈົດໄວ້ລະເນາະ. ເອົາຊື່ນາມສະກຸນພ້ອມໃດ໋. ດຽວບອກວ່າ ໂອ້ຍ ຂ້ານ້ອຍກໍຊື່ ສົມມຸດວ່າຊື່ຄູນ ຄົນນັ້ນກໍຊື່ຄູນ ຄົນນີ້ກໍຊື່ຄູນ. ມີຫຼຽນກີ່ລຸ້ນ? ຫຼຽນນີ້ ດຽວໃຫ້ເບິ່ງກ່ອນ. ຫຼຽນນີ້ກໍຈະປະມານນີ້ ດຽວແປັບໜຶ່ງ ພະອາຈານຈະໃຫ້ເບິ່ງກ່ອນວ່າເປັນຫຼຽນແບບໃດ ແບບໃດ. ນີ້ໆໆ ຫຼຽນກໍຈະປະມານນີ້ເດີ. ດຽວໃຫ້ຍາດຕິທຳໂຍມພໍ່ໂຍມແມ່ເພິ່ນ ເຂົາເຈົ້າໄດ້ເບິ່ງກ່ອນ. ຈຳບໍ່ໄດ້ ປິດໄມເດີ. ຫຼຽນກໍຈະປະມານນີ້ເນາະ. ໂອ້ຍ ອັນນີ້ຄືຫຼຽນພະເຈົ້າອົງດຳ. ອັນນີ້ລົງຢາແດງ ອັນນີ້ລົງຢາແດງ ອັນນີ້ຄືລົງຢາແດງເນາະ. ຕົວນີ້ ແຄປຈໍໄວ້ເດີ ຜູ້ໃດຢາກໄດ້ຫຼຽນລຸ້ນໃດ. ອັນນີ້ດຳເລີຍນີ້ ລົງຢາດຳ. ແມ່ນ້ອງແຊໄປເກົ້າຄົນ ສາທຸ ແມ່ລັດດາ. ຢາກໄດ້ ຝາກຂຽນຄອມເມັນບອກວ່າຢາກໄດ້ມາເດີ. ອັນນີ້ໜ້າກາກທອງຄຳ ມາແຈກທາງໄທດ້ວຍນະຈ໊ະ. ເອີ ສາທຸ. ອັນນີ້ຫຼຽນເງິນ ອັນນີ້ຫຼາຍຄົນລະຢາກໄດ້ຫຼຽນນີ້ນະ ແຕ່ພະອາຈານກໍໃຫ້ບໍ່ໄດ້ ເພາະວ່າຫຍັງ ມັນເປັນທອງຄຳ. ເອີ ເບິດ ໂຍມແມ່ແຊໃຫ້ແລ້ວນະ. ໂຍມແມ່ຕຳແໜ່ງ ສາທຸ. ເອົາ ຜູ້ໃດຢາກໄດ້ຫຼຽນໃດກົດໜຶ່ງມາເດີ ນີ້ ສາທຸ. ປະມານນີ້ເນາະ ຫຼຽນທີ່ພະອາຈານໄດ້ສ້າງເອົາໄວ້ແຈກອອກຕົນຍາດໂຍມ ກໍຄືຫຼຽນນີ້ເດີ. ຝາກຄອມເມັນແດ່ ສາທຸ. ດຽວເຮົາສວດມົນກ່ອນເນາະ ສວດມົນ ສວດມົນກ່ອນ ຕຽມ. ຕຽມກະກຽມຂຶ້ນມາເດີຍາດໂຍມ ບໍ່ອອກມານອກທາງໂຮງທານເນາະ. ຜູ້ໃດທີ່ຢາກສວດມົນກະມາສວດມົນ ກະຮັບປະທານອາຫານໂຮງທານ ແລ້ວກະຂຶ້ນມາຕຽມສູ່ສາລາເດີ. ດ້ານໜ້ານີ້ຍັງວ່າງ ເອົາຂຶ້ນໃຫ້ມາເຕັມໄດ້ດ້ານໜ້າ ບໍ່ມີສະໜາມໃຫ້ຂຶ້ນມາ. ແມ່ເຫຼືອຍາມາ ແມ່ໃຫຍ່ ບອກແຕ່ຂຶ້ນມາ ມື້ນີ້ຂຶ້ນນານໆ ແມ່ໃຫຍ່ມາ ມາ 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 ແມ່ຄູ ຈົດສະຖິຕິໄວ້ເດີ ສະຖິຕິ ເພາະວ່າທຸກໆວັນພະລະຫັດຈະໄດ້ຈົດຊື່ໃຫ້ຍາດໂຍມໄວ້ ເຂົ້າໃນໂຄງການເຜີຍແຜ່. ມື້ນີ້ຈັກຮ້ອຍມານີ້ ມາ 200 ໂອ້ ນາງສຸສດາ ເອົາໄວ້ຄ່ອຍອ່ານເນາະ ແມ່ນບໍ່? ນາງສຸສດາເນາະ ຮັບເປັນເຈົ້າພາບໂຮງທານ ນ້ຳເຕົ້າຫູ້ 20 ລິດ ກາເຟ 600 ຫໍ່. ເຮຍຄູນເນາະ ເຮັດໂຮງທານນ້ຳ ບໍ່ແມ່ນ ບໍ່ແມ່ນໄດ້ເອົານ້ຳດື່ມມາສອງແພັກ ເອົາບໍ່ເອົາເດ້ ເຮຍຄູນ ໂຮງທານນ້ຳ. ສາທຸ ອະນຸໂມທະນາບຸນເດີ ເຈົ້າພາບຜູ້ໃດ ອອກຕົນຍາດໂຍມຜູ້ໃດເນາະ ຢາກມາຕັ້ງໂຮງທານໃນວັນທີ 1 ເດືອນ 3 ກໍມີງານສົມໂພດກໍມາໄດ້ເດີ. ຕອນນີ້ຫາກໍໄດ້ໂຮງທານປະມານ 10 ໂຮງທານ ຍັງຢາກໃຫ້ຍາດໂຍມມາຕັ້ງໂຮງທານນຳກັນເນາະ ອອກກັນທີລະເລັກລະນ້ອຍຕາມສັດທາ. ຕຽມພ້ອມ ເພາະວ່າເຮົາຊິມີງານຕໍ່ໄດ໋ ຊິໄດ້ເຮັດວຽກຕໍ່ ກໍເລີຍໄຫວ້ພະໄວມາ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳ buddhassa. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvako ñāyapaṭipanno bhagavato sāvakasaṅgho sāmīcipaṭipanno bhagavato sāvakasaṅgho yadidaṃ cattāri purisayugāni aṭṭha purisapuggalā esa sāvakasaṅgho āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. ຂ້າພະເຈົ້າ ຂໍຕັ້ງຈິດອະທິຖານ ສວດພະຄາຖາເງິນລ້ານ 30 ຈົບ ເພື່ອເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. Sampacicchāmi nāsaṃsimo brahmā ca mahādevā sabbe yakkhā pālayanti. Brahmā ca mahādevā abhilābhā ລາຫິງສາ ເວລານາສີ ເວລາ ເວລາອິນທິໂຍ ພຸດທັດສະມະນິມາມະ ພຸດທັດສະ ມີເພັງເພັງພາພາ ເລີເລີ ສັບພະຈິດສາມິນາສັງສີໂມ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິນ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນ ຕຸເມ ອິເມວະໂຫຕິ ພຸດທະມະຫາປຸນນະໂມ ພຸດທາຍັງ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິນທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສັບພະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສັບພະຈິດສາມິນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິນ ພະວັນຕຸ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂຫຕິ ພຸດທະ ໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິນທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສັບພະຕິດສາມິ ເພັງເພັງພາພາ ຫາຫາ ເລີເລີ ສັບພະຈິດສາມິນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິນນາ ພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂຫຕິ ພຸດທະມະຫາ ໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິນທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສັບພະຕິດສາມິ ເພັງ ຫາຫາ ເລີເລີ ສັບພະຈິດສາມິນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາ ພະວັນຕຸເມ ມິເຕພະໂຫຕິ ພຸດທະມະຫາ ໂອ ນະໂມ ພຸດທາຍະ ວິລະ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ວິລະອິນທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສັບພະຕິດສາມິ ເພັງເພັງພາພາ ຫາຫາ ເລີເລີ ສັບພະຈິດສາມິນາສັງສີໂມ ພົມມາຈະມະຫາ ຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາ ພະວັນຕຸເມ ມິເຕພະໂຫຕິ ພຸດທະມະຫາ ໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະ ຫິງສາ ວິລະນາສີ ວິລະນາສາ ວິລະອິນທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫ ສັບພະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສັບພະຈິດສາມິນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພະໂຫຕິ ພຸດທະມະຫາ ໂອ ນະໂມ ພຸດທາຍະ ວິລະ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິນທິໂຍ ພຸດທັດສະມະນິ ມາມະ ພຸດທັດສະສະວະໂຫ ສັບພະຈິດ ສາມິ ເພັງເພັງພາພາ ຫາຫາ ເລີເລີ ສາ paṭisallānā saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite ma āhu namo buddhāya viradayo virakoṇaññā virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite maho ati buddha ma āhu namo buddhāya viradayo virakoṇaññā virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahā namo buddhāya viradayo virakoṇaññā virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite maho ati buddha ma āhu namo buddhāya viradayo virakoṇaññā virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite maho ati buddha ma āhu namo buddhāya viradayo virakoṇaññā vira viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite maho buddha ma āhu namo buddhāya viradayo virakoṇaññā virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite maho ati buddha ma āhu namo buddhāya viradayo virakoṇaññā virahiṃsā viradāsī viradāsā Virahiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahā bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā ti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa paṭimaṃ buddha sāsavaho sampaṭicchāmi ເພັງ ເພັງ ພາ ພາ ອາ ອາ ເລີ ເລີ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mi te pha o a ti buddha ma a u namo buddhāya viradayo viragonāyaṃ virahiṃsā viradāsī virā ສະວະ ຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະຫາໂອ ນະໂມ ພຸດທາຍາ ວິລະ ວິລະໂຄນາຍັງ ວິລະຫິງສາ ວິລະຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະຫອນສາ ປະຕິ ສາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະ ຫາໂອ ນະໂມ ພຸດທາ ຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະວະຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງສີໂມ ພົມມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະຫາໂອ ນະໂມ ພຸດທາຍາ ວິລະ ວິລະໂຄນາຍັງ ວິລະຫິງສາ ວິລະຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະວະຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາ ເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະຫາໂອ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະວະຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະຫາໂອ ນະໂມ ພຸດທາຍາ ວິລະນາໂຍ ວິລະໂຄ ນາຍັງ ວິລະຫິງສາ ວິລະຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະວະຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະ ຫາໂອ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ພຸດທັສສະ ສະວະຫອນສາ ປະຕິຊາມິ ເພັງເພັງ ພາພາ ອາອາ ເລີເລີ ສາ ປະຕິຊາມິ ນາສັງ ສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະມະຫາໂອ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະຕາສີ ວິລະຕາສາ ວິລະອິດທິໂຍ ພຸດທັສສະ ມະນິມະມະ ມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ສາ ປະຕິສາມິ ນາສັງສີ ໂມ ພົມມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະ ມະຫາປຸນ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ສາ ປະຕິສາມິ ນາສັງສີ ໂມ ພົມມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະ ມະຫາອຸນະໂມ ພຸດທາຍະ ນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ສາ ປະຕິສາມິ ນາສັງ ສີ ໂມ ພົມມາ ຈະ ມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະ ມະຫາອຸນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະ ທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ສາ ປະຕິສາມິ ນາສັງ ສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະ ມະຫາອຸນະໂມ ພຸດທາຍະ ວິລະນາໂຍ ລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ສາ ປະຕິສາມິ ນາສັງສີ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອັນຕິ ພຸດທະ ມະຫາອຸນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາ ສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສາ ປະຕິສາມິ ເພັງ ເພັງ ປາປາ ຫາ ຫາ ເລີ ເລີ ອິຕິປິໂສ ວິເສເສຫິ ອິເສເສ ພຸດທະນາມິຫິ ອິເມນະ ພຸດທະທັດໂສຫິ ອິໂສຕັງ ພຸດທະພິຕິ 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 ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດາ ຈົ່ງມາດົນບັນດາ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ພຸດໂທ ທຳໂມ ສັງໂຄ ພຸດໂທ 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 ລຳດັບຕໍ່ໄປ ຂະຫຍັບຂະເຢືອນໃຫ້ນັ່ງສະມາທິພາວະນາ. ຫາຍໃຈເຂົ້າຍາວໆ ຫາຍໃຈເຂົ້າເລິກໆ ຫາຍໃຈອອກເລິກໆ. ມື້ນີ້ກໍຖືວ່າໄດ້ມາສະສົມບຸນ ມາສະສົມບາລະມີ ມາໄຫວ້ພະ ຮັບສິນ ສວດມົນ ຖືສິນ ປະຕິບັດທຳ ຢູ່ທີ່ວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຊຶ່ງອອກຕົນຍາດໂຍມກໍຈະຮູ້ດີເຂົ້າໃຈວ່າວັດເປັນສະຖານທີ່ສວດມົນ ເປັນສະຖານທີ່ປະຕິບັດສິນປະຕິບັດທຳ. ແຕ່ວັດປ່າບຸນນະລິນນີ້ກໍຈະແປກ ແປກຢູ່ທີ່ວ່າ ພາອອກຕົນຍາດໂຍມສວດມົນຄູ່ມື້ ຄູ່ມື້. ແປກໃນນັ້ນກໍຄືແປກມື້ ທຸກມື້ວັນພະຫັດ ກໍຈະມີກິດຈະກຳສວດມົນແບບພິເສດ. ຫຼາຍຄົນກໍຊິໄດ້ມາຕັ້ງແຕ່ເບື້ອງຕົ້ນແລ້ວເນາະ ແມ່ອອກເນາະ. ຄືເຮົາເຫັນນັ້ນລະ ມາແລກໆກະນັ່ງພື້ນຂີ້ຕົມ ມາແລກໆກະບໍ່ມີຫຍັງ ຊິເຂົ້າຫ້ອງນ້ຳກະຕ້ອງພຸ້ນ ຂີ່ລົດ ບາງທີອອກມາເຂົ້າຢູ່ພຸ້ນ. ບາງຄົນ ໂອ້ ກູບໍ່ຂີ້ບໍ່ຍ່ຽວແລ້ວ ອົດຈົນສວດມົນແລ້ວ ເພິ່ນຢ້ານຜີ. ຄູ່ມື້ນີ້ເປັນຈັ່ງໃດແມ່ອອກ? ສະດວກສະບາຍ ນ້ຳໄຫຼໄຟສະຫວ່າງ. ເພາະຫຍັງ? ເພາະພັດທະນາ ພັດທະນາໄດ້ສ້າງໄດ້ສາ. ຄູ່ມື້ນີ້ອອກຕົນຍາດໂຍມໃຫ້ຄວາມສົນອົກສົນໃຈໃນການສວດມົນ. ມາແລກໆນີ້ຊິມີຫຍັງ? ຫາບ່ອນຢູ່ ຫາບ່ອນພັກ ບ່ອນສົນກໍບໍ່ມີ. ຝົນຕົກລະ ອ້າວ ແລ່ນຂຶ້ນລົດໃຜ ຂຶ້ນລົດມັນ ເມືອ ບໍ່ໄດ້ສວດຊ້ຳ. ຄືມື້ນີ້ຊິ ໂອ້ຍ ຕົກລົງໄປຝົນ ຝົນຕົກລົງໄປ ມີບ່ອນສວດ ມີບ່ອນຢູ່ ມີບ່ອນພັກ ມີບ່ອນອາໄສ. ຖ້າເປັນໄປໄດ້ 10 ປີຂ້າງໜ້າ 20 ປີຂ້າງໜ້າ ເຮົາສ້າງບ່ອນໃຫ້ອອກຕົນຍາດໂຍມມາສວດມົນ ແຮ່ງຄັກ. ຜູ້ເຖົ້າຜູ້ແກ່ ບັ້ນປາຍຊີວິດເຂົ້າວັດເຂົ້າວາ. ສົມມຸດວ່າຖ້າມີໂອກາດ ອອກຕົນຍາດໂຍມກໍມານີ້ແຫຼະ ຂີ້ຄ້ານເມືອກໍນອນວັດ ນອນຫຼາຍຄືນ ຄືນໜຶ່ງ ຄືນສອງ ຄືນສາມ ເຈັດຄືນກໍເມືອ ເມືອແລ້ວກໍ ໂອ້ ຄິດຮອດວັດ ມາອີກ. ບາງຄົນກໍ ໂອ້ ຕັດສິນໃຈລະ ຊີວິດຂ້ານ້ອຍນີ້ ຊິຫັນໜ້າເຂົ້າວັດເຂົ້າວາລະ. ກາງເວັນໄປເຮັດວຽກເຮັດການ ຕົກກາງຄືນມາ ມາສວດມົນນຳອາຈານລິດ ໂອ້ ມີຄວາມສຸກ ບັ້ນປາຍຊີວິດນະ. ນີ້ແຫຼະ ຊີວິດຂອງຄົນເຮົານີ້ ມັນບໍ່ມີຫຍັງຫຼາຍແມ່ອອກ ມັນມີແຕ່ສ່ຳນີ້ນີ້ນະ ກິນແລ້ວກໍຢູ່ ຢູ່ແລ້ວກໍກິນ ກິນແລ້ວກໍຢູ່ ຢູ່ແລ້ວກໍກິນ ກັບໄປກັບມາ ກັບມາກັບໄປ ກັບໄປກັບມາ ເຊົ້າແລ້ວກໍສະຫວ່າງ ສະຫວ່າງແລ້ວກາງຄືນ ກາງຄືນແລ້ວກໍແຈ້ງ ແຈ້ງແລ້ວກໍ ໝູນວຽນໄປຈັ່ງຊີ້ໄດ໋. ເຮົາມາທົບທວນເບິ່ງຄັກໆ ຊີວິດຂອງຄົນເຮົານີ້ ບໍ່ມີຫຍັງຫຼາຍ. ໄດ້ເງິນມາກໍໝົດ ໝົດເງິນແລ້ວກໍຈັ່ງໄດ້ມາອີກ. ເອົາ ຄືພະອາຈານທອດກະຖິນ ທອດຜ້າປ່າໄດ້ມາກໍໝົດ. ເອົາ ບໍ່ເບິດຈັ່ງໃດເບິ່ງເດ ສາລົງສາລາ ຕໍ່ເຕີມອອກ ຕໍ່ເຕີມອອກ ກຳລັງຊິເຮັດສາລາ ສ້າງສາ ໄດ້ມາກະໝົດ ໝົດມາແລ້ວ ເອົາ ວັນນີ້ຊິເຮັດບຸນນີ້ ຫາປັດໄຈສ້າງສາລາ ພໍ່ອອກແມ່ອອກກະ ຂ້ານ້ອຍກະຂໍຊ່ວຍ ຜູ້ເລັກຜູ້ນ້ອຍນີ້. ພະອາຈານຍັງບອກວ່າ ຢ່າໝິ່ນເງິນນ້ອຍ ຢ່າຄອຍວາສະໜາ ຢ່າດູຖູກຄົນຈົນ. ຄົນເຮົານີ້ນະ ຖ້າບໍ່ຄອຍວາສະໜາ ບໍ່ໝິ່ນເງິນນ້ອຍ ບໍ່ດູຖູກຄົນຈົນນະ ບໍ່ອົດຕາຍ. ພະອາຈານສ້າງສາລົງສາລາ ເກັບເລັກເກັບນ້ອຍ ໂອ້ຍ ກ່ອນຊິໄດ້ ແມ່ອອກເອີຍ ກ່ອນຊິໄດ້ສາລາຫຼັງໜຶ່ງເປັນຈັ່ງໃດ? ນັ່ງສວດມົນ ຂໍອະໄພນະ ກົ້ນຈົນຮ້ອນ. ບໍ່ຮ້ອນຈັ່ງໃດ? ໄອ້ຈົວວ່າ ອາຈານ ອາຈານ ຄືສວດດົນແທ້ ວ່າຊັ້ນ. ປົກກະຕິຂ້ານ້ອຍໄປບວດຢູ່ວັດນັ້ນ ສວດ 10 ນາທີໜຶ່ງກໍແຍກຍ້າຍກັນໄປກັນມາ. ມາບວດນຳອາຈານນີ້ ໂອ້ຍ ສວດມົນກໍດົນ ນັ່ງສະມາທິກໍດົນ ເທດກໍດົນ ເວົ້າຫຼາຍຂ້ານ້ອຍຈົນຫຼັບ. ຈົວໃດມັກຫຼັບ ພະອາຈານເອົາສິກໝົດ. ເຂົາຍັງບອກ ໂອ້ ອາຈານຄືໂຫດແທ້. ບໍ່ໄດ້ໂຫດ ເຮົາໃຫ້ໂອກາດ ເອົາແຕ່ຈົວທີ່ເຂັ້ມແຂງມັນ. ເຮັດໄປເຮັດມາ ຈົວໃດກະສິກ ຈົວໃດກະສິກ. ໂອ້ຍ ຂ້ານ້ອຍກໍບໍ່ກ້ານອນຫຼັບແລ້ວ ເວລາສວດມົນຂ້ານ້ອຍກໍບໍ່ກ້າຫຼັບ ຢ້ານອາຈານເອົາສິກ. ເອົາ ລູກຈົວລູກເນນກໍເຂັ້ມແຂງລະ ເອົາແຕ່ຈົວເຂັ້ມແຂງມັນ ເອົາແຕ່ຜູ້ດີໆມັນ. ເຈົ້າ ເມື່ອຄືນນີ້ໄດ້ສົນທະນາກັບຍາດໂຍມບອກວ່າ ຄູ່ມື້ນີ້ແປກນະແມ່ອອກ ວັດນະ ເປັນຈັ່ງໃດ? ຜູ້ຕິດຢາກໍແມ່ນຢູ່ວັດ ຜູ້ສະເງີະສະຫງະກໍແມ່ນເອົາເຂົ້າວັດ ພໍ່ແມ່ຖິ້ມກໍແມ່ນເອົາເຂົ້າວັດ ເຕັມແດ່ບໍ່ເຕັມແດ່ກໍແມ່ນເອົາເຂົ້າວັດ ຜູ້ເຖົ້າຜູ້ແກ່ກໍແມ່ນເອົາເຂົ້າວັດ. ສະຫຼຸບມາແມ່ນຈັ່ງໃດ? ເຕະເຂົ້າວັດໝົດ. ຜູ້ດີໆມັນລະເປັນຈັ່ງໃດ? ຜູ້ດີໆເພິ່ນວ່າ ໂອ້ ບໍ່ເອົາເຂົ້າແລ້ວບາດນີ້ ບໍ່ໃຫ້ບວດແລ້ວ. ຖ້າຜູ້ນີ້ບວດ ຊິຜູ້ໃດຊິເຮັດທຸລະກິດໃຫ້ຂ້ານ້ອຍ? ແນ່ ເອົາໄປເອົາມາຍັງເຫຼືອແຕ່ຜູ້ຈັ່ງໃດ? ຕິດກອກ ຕິດເກມ ຕິດຍົງ ຕິດຢາ ໄປທ່ຽວກາງຄອກກາງຄືນ ສັກລົງສັກລາຍ ຕິດຄຸກຫາກໍອອກມາ. ຜູ້ບໍ່ເປັນສະເງີະສະຫງະແມ່ນຖິ້ມມາໃຫ້. ເຈົ້າວ່າຫຼາຍຄົນຍັງຖາມອາຈານລິດ ອາຈານກໍຮັບຢູ່ຫວາ ຖ້າບໍ່ເກີນຢຽວຢາກໍຮັບ ຖ້າບອກໄດ້ສອນໄດ້ກໍຮັບ. ຫຼາຍອົງຫຼາຍຄົນແລ້ວໄດ້ມາຢູ່ນຳພະອາຈານ ພະອາຈານໃຫ້ໂອກາດເນາະ. ເອົາ ຕິດຢາກໍເອົາ ຕິດຄຸກອອກມາກໍເອົາ ສັກລົງສັກລາຍເຕັມໂຕກໍເອົາ ແຕ່ມາແລ້ວໃຫ້ປ່ຽນໄດ໋. ທີແລກໆກໍເຮັດຄືຢູ່ໄດ໋ແມ່ອອກ ຕື່ນຕັ້ງແຕ່ຕີ 3 ພຸ້ນເນາະ. ໂອ້ຍ ເພິ່ນ ຢາເພິ່ນຍັງຄ້າງເດ້ເນາະ. ຕື່ນແຕ່ 3 ໂມງເຊົ້າພຸ້ນນະ. ພະອາຈານວ່າ ເຮັດຫຍັງ? ກວາດໃບໄມ້ ວ່າຊັ້ນ. ປະໂທ້ ໝັ່ນແທ້. ມື້ທີສອງມາ ປໍ ຂະຫຍັນແນວນີ້ຊິໄຄຢູ່ ເຂົາກໍດີໃຈນຳເດີ້. ເພິ່ນຍັງເມົາຄ້າງເດ້ເນາະ. ບາດນີ້ພະອາຈານຖາມວ່າ ປາໂທ້ ຕື່ນມື້ທີສອງມາເຮັດຈັ່ງໃດ? ໂອ້ ຖູສາລາ. ປາ ໄດ້ຈັກສາມສີ່ອົງນີ້ຊິຍັງໄຄວັດຂ້ອຍ. ພໍສີ່ຫ້າມື້ມາເປັນຈັ່ງໃດແມ່ອອກ? ສາທຸ ໄປເຕະປະຕູດັງປ້າມໆ ຍັງວ່າ ເຮີ້ຍ ຢ່າມາປຸກໃດ໋ ຢູ່ເຮືອນບໍ່ມີໃຜປຸກໃດ໋. ເອີຍ ໄອ້ໂຈນ້ອຍຍັງມາປຸກໄດ໋ ຢູ່ເຮືອນບໍ່ມີໃຜປຸກໃດ໋. ຢູ່ເຮືອນນີ້ແມ່ໄປປຸກກໍເຕະຜູ້ໃດ ພໍ່ໄປປຸກກໍຈາເຕະຜູ້ໃດ. ເພິ່ນລືມຊະວ່າເພິ່ນບວດແມ່ອອກ. ພະອາຈານກໍໃຫ້ອາຈານບົວໄລໄປປຸກເລີຍ. ເຮີ້ຍ ຕື່ນ ຕື່ນ. ຫ້ວຍ ໄອ້ໂຈນ້ອຍເມື່ອກີ້ນີ້ມາປຸກນີ້ ຜູ້ໃດອີກມາປຸກນີ້ ກູຊິນອນນີ້. ອາຈານບົວໄລ ຫ້ວຍ ມຶງເປັນໃຜ? ເສັດຮຽບຮ້ອຍ ໄດ້ຍິນສຽງອາຈານບົວໄລ ໂອ້ ຂ້ານ້ອຍຂໍໂທດ ຂ້ານ້ອຍ. ພໍຕົກຕອນແລງມາແລ້ວເປັນຈັ່ງໃດ? ໄດ້ປ່ຽນສີຜ້າແມ່ອອກ. ຢູ່ບໍ່ໄດ້ແລ້ວຈັ່ງຊີ້ ສວດມົນກໍດົນ ເຂົ້າແລງກໍບໍ່ໄດ້ກິນ ຢາກໍບໍ່ໄດ້ສູບ ເຫຼົ້າກໍບໍ່ໄດ້ກິນ. ເຮີ້ ເມືອຢູ່ເຮືອນຍັງສະບາຍກວ່າ. ອ້າວ ຖ້າເຂົ້າແລງກໍຢາກກິນ ຢາກໍຢາກສູບ ອັນນັ້ນຊິແມ່ນແຕ່ພຸ້ນແຫຼະ ຢູ່ເຮືອນພຸ້ນແຫຼະ ວັດຊິບໍ່ມີຜູ້ໃດຫາໃຫ້ກິນໄດ້. ເຮັດຮຽບຮ້ອຍ ສອງມື້ໜຶ່ງສິກແຜດ. ຕັ້ງແຕ່ສິກມາ ຕັ້ງແຕ່ບໍ່ເຫັນເຂົ້າວັດຈັກເທື່ອ. ນີ້ ຄົນແນວໃດກໍມີໄດ໋ແມວ. ບາງຄົນນີ້ ໂອ້ຍ ມາຢູ່ນຳພະອາຈານ ຄືໆຢູ່ໄດ໋. ຕອນກາງຄືນນີ້ບໍ່ນອນ ຕອນກາງເວັນນອນ. ພະອາຈານກໍເລີຍ ໂອ້ ເປັນອັນນີ້ຊິບໍ່ໄດ້. ພະອາຈານກໍຂັດ ຂັດ ຂັດ ຂັດອອກ. ຄູ່ມື້ນີ້ພະອາຈານຍັງດີໃຈ ພໍອອກແມ່ອອກມາສວດມົນເຫັນ ສະອາດບໍ່ວັດແມ່ອອກ? ສະອາດເນາະ. ເຈົ້າໄປເບິ່ງແມ່ ສາທຸ ບໍ່ໄດ້ນິນທາເຂົາເດີ. ວັດບາງວັດນະ ເຈົ້າອາວາດເພິ່ນບໍ່ພາສວດມົນ, ເຈົ້າອາວາດເພິ່ນບໍ່ພາຖູສາລາ, ເຈົ້າອາວາດເພິ່ນບໍ່ພາກວາດໃບໄມ້ ເປັນຈັ່ງໃດ? ມັນກໍຫຼາຍແຫຼະ. ແຕ່ອັນນີ້ເຮົາເຂົ້າມາເບິ່ງແມ ນັບຕັ້ງແຕ່ເຂົ້າມາແຕ່ວັດນີ້ ໂອ້ ສະອາດຫູສະອາດຕາ ສະອາດຈິດສະອາດໃຈ. ອະນາຄົດນີ້ພະອາຈານຊິເຮັດບ່ອນໃຫ້ຄົນມານັ່ງສະມາທິ ກຳລັງເອົາຕົ້ນໄມ້ມາປູກນີ້ນະ ຊິເຮັດປ່ອຍໝອກເຂົ້າມາ ຮັບຮອງວ່າພໍ່ອອກແມ່ອອກເຂົ້າມາແລ້ວຕິດອົກຕິດໃຈ. ໂອ້ຍ ຜົວດ່າເມຍດ່າກໍຢ່າແມ່ນໄປວັດອາຈານລິນເຖີ ໄປນັ່ງກິນລົມຊົມວິວ ໄປເບິ່ງປູ່ພະຍານາກ ແມ່ພະຍານາກພຸ້ນລະ ເຜີໆຕອນແລງມາຍັງຖືກເລກກັບເຂົາ ມີໄດ໋. ພະອາຈານກໍແປກໄດ໋ ຄົນນະ ງຶດ ຄົນຈະມາວັດພະອາຈານນີ້ ມື້ວັນຈັນ ວັນພຸດ ວັນສຸກ ແລ້ວກໍວັນທີ 1 ກັບວັນທີ 16 ມາຫຼາຍທີ່ສຸດ. ມາຮອດນີ້ບໍ່ຖາມຫຼາຍເລື່ອງ ອາຈານ ອາຈານ ເມື່ອຄືນນີ້ຝັນດີບໍ່? ທີແລກໆ ພະອາຈານກໍ ໂອ້ ຝັນກໍ ຂ້ອຍຝັນເມື່ອຄືນນີ້ວ່າ ໄປໃສ່ເບັດໃສ່ມອງ ໄດ້ປູໄດ້ປາ ເພິ່ນກໍໄປຊື້ເລກປູເລກປາ ຖືກ ຖືກແລ້ວເປັນຈັ່ງໃດ? ຕິດໃຈແຫຼະ. ຮອດມື້ວັນພຸດມາອີກ ອາຈານ ອາຈານ ເມື່ອຄືນນີ້ຝັນຫຍັງ? ໂອ້ ຂ້ອຍກໍຍອມແລ້ວແມ່ອອກເອີຍ ຢ່າວ່າຈັ່ງຊັ້ນຈັ່ງຊີ້ເລີຍ ຝັນນຳບໍ່ທັນ ຝັນນຳບໍ່ທັນ ມັນອອກຫຼາຍເທື່ອໂພດ. ເສັດຮຽບຮ້ອຍ ໂອ້ ອາຈານ ບໍ່ທັນໄດ້ຝັນຫວາ? ນິມົນແມ່ໄປນອນຈຳວັດກ່ອນ ຂ້ານ້ອຍຊິຖ້າ. ບໍ່ໂຕ ມັນຝັນງ່າຍປານນັ້ນພຸ້ນຕິ. ພະອາຈານກໍເລີຍບອກ ໂອ້ຍ ຂ້ອຍບໍ່ໄຫວແລ້ວແມ່ອອກເອີຍ ໄປຈົກເອົາເດີ ໝາກປິງປອງລຽງໆຢູ່ນັ້ນ ດວງໃຜດວງມັນເດີ. ມີພໍ່ອອກອັນໜຶ່ງເນາະ ຈຸດທູບຢູ່ນັ້ນ ເພິ່ນເປັນໜີ້ຫຼາຍ ມັນກໍອະທິຖານນະ ອາຈານເອີຍ ຂ້ານ້ອຍນີ້ ບໍ່ແມ່ນວ່າຂ້ານ້ອຍນີ້ບໍ່ຢາກກິນບໍ່ຢາກທານໃດ ສວດມົນຂ້ານ້ອຍກໍສວດແລ້ວ ນັ່ງສະມາທິຂ້ານ້ອຍກໍນັ່ງແລ້ວ ຟັງທຳມະຂ້ານ້ອຍກໍຟັງແລ້ວ ເຫຼືອຢ່າງດຽວຕອນນີ້ນະ ແມ່ນຫຍັງລະ? ເຫຼືອຢ່າງດຽວຄືເປັນໜີ້ ຢາກລວຍວ່າຊັ້ນຊະ. ຫ້ວຍ ເວົ້າແນວຕາແປກແທ້ ວ່າກໍວ່າອາຈານເອົາຕົວດີໃຫ້ຂ້ານ້ອຍແດ່ແມ. ໂອ້ຍ ພະອາຈານກໍເວົ້າຕົງໆວ່າ ເຈົ້າຢາກຖືກເລກບໍ່? ເອີ ຂ້ານ້ອຍຢາກຖືກເລກ. ຖ້າມັນຮູ້ວ່າ ຖ້າວ່າຂ້ອຍບອກແມ່ນ ຖ້າຂ້ອຍຮູ້ວ່າເລກອອກຕົວໃດ ພວກຫຍິບໝາກບອກໝາກເບັງນີ້ຊິບໍ່ຂີ່ລົດເບັນລົດວີໂກ້ລະຫວາ? ເອັນຍັງຂີ່ລົດໄຟຟ້າຍັງຍ່າງມາຢູ່ນີ້ນະ. ເພິ່ນກໍວ່າ ເອີເນາະ ແມ່ນຄວາມອາຈານນະ ໄປຂໍເອົາ ດວງໃຜດວງມັນ. ເພິ່ນກໍໄປຈຸດແລ້ວ ໄປຈຸດທູບແລ້ວ ໄປຈຸດທູບເມື່ອກີ້ນີ້ ສາທຸ ຢ່າຟ້າວມາເບິ່ງໄລຟ໌ສົດເດີ ຊິຂໍຈົ່ມລາວນະ. ບອກ ໂອ້ ອາຈານ ຂ້ານ້ອຍຈຸດໄດ້ 6336 ວ່າຊັ້ນ. ພະອາຈານກໍເລີຍ ໂອ້ ເຈົ້າຈຸດໄດ້ 6336 ເນາະ. ເອົາ ລອງເບິ່ງດູ ເຈົ້າໄປຈົກເບິ່ງດູ ຈົກອັນນັ້ນອີກ ລາວກໍໄປຈົກແລ້ວ ບາດນີ້ ລາວກໍໄປຈົກໄດ້ 63 ອີກ. ປຶ້ ລາວວ່າ ເບິ່ງມື້ອື່ນນີ້ລະ ຂ້ານ້ອຍຊິຟາດເຕັມທີ່. ຖ້າແມ່ນຂ້ານ້ອຍມີໂຊກນີ້ນະ ຂ້ານ້ອຍຊິມາແກ້ບົນໄຂ່ສາມແຕະ ໄຂ່ສາມແຕະ ຂັນມາເບັງສາມໜ່ວຍ ມີອີກສາມແກັດ. ພະອາຈານຄິດໃນໃຈ ເຮີ ບໍ່ວ່າຕິ ມີໂຊກເປັນ 100 ລ້ານ 200 ລ້ານ ແຕ່ມາໃຫ້ໄຂ່ສາມໜ່ວຍນີ້ນະ ຖ້າເປັນແມ່ອອກນີ້ເອົາບໍ່? ບໍ່ເອົາແລ້ວ ເປັນຂ້ອຍ ຂ້ອຍກໍບໍ່ເອົາ. ບໍ່ເຊື່ອ ສົມມຸດວ່າແມ່ບຸນເນາະ ສົມມຸດວ່າມື້ອື່ນນີ້ແມ່ບຸນມີໂຊກ ເອົາ ສົມມຸດວ່າມີໂຊກສັກ 10 ລ້ານ ເອົາ ໂຊກຫຍັງກະຢ່າ ສັກ 10 ລ້ານ ມື້ໃດກະຊິມາຖວາຍແຕ່ນ້ຳ ອັນຫຍັງລະວະ ນ້ຳແດງອັນສະຕິງ ມື້ໃດກະນ້ຳແດງສະຕິງ ສັນນ້ຳແດງສະຕິງຫຼາຍຈົນຊິເປັນເບົາຫວານແລ້ວນີ້ແມ່ອອກ ກະປ່ຽນນ້ຳອັນອື່ນແດ່ຕິເນາະ. ມື້ໃດລາວກະເອົາມາເນາະ ພະອາຈານກະຊີມໃຫ້ລາວໄດ໋ແຕ່ລະມື້ ຊີມ ເອົ້າ ບໍ່ຊີມຈັ່ງໃດເນາະ ໝູ່ເອົາຫຍັງໃຫ້ກະກິນໄດ໋ ພະນະແມ່ອອກ ຕິບໍ່ໄດ້ໄດ໋ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານໄດ໋ ມີໃຫ້ສັນກະບຸນແລ້ວລະ. ພະອາຈານຍັງບອກ ໂອ້ ແຕ່ລະຄົນນີ້ມາຂໍພອນ ຈະວ່າຄືແມ່ອອກ ພະອາຈານເລົ່າໃຫ້ເມື່ອກີ້ນີ້ບໍ່ ພະອາຈານຍັງກຸ້ມໃຈຢູ່ ໂອ້ ຊິເອົາເງິນຢູ່ໃສຈັດງານນີ້ນະ ບໍ່ມີເຈົ້າພາບໃດແມ່ອອກ ງານນີ້ນະ. ເຈົ້າພາບພະເພິ່ນກະ ເພິ່ນຮັບໃສ່ຊອງພະມາສວດ ພະອາຈານຕ້ອງຮັບຜິດຊອບເລື່ອງດອກບົງດອກໄມ້. ກະເລີຍຄິດໃນໃຈ ໂອ້ຍ ພໍ່ປູ່ແມ່ຍ່າເອີຍ ເຂົາບໍ່ມີເງິນຈັດງານລະໃດ໋ ຊ່ອຍແດ່ນະປູ່ເອີຍ. ຕົກມາຕອນປະມານ 4 ໂມງແລງ ແມ່ໃຫຍ່ໜຶ່ງພັດໂທມາ ເຮລໂລ ອາຈານລິນບໍ ວ່າຊັ້ນ. ເອີ ອາຈານລິນ. ມີຂ່າວດີຈະບອກ ວ່າຊັ້ນ. ໂທມາທາງໃດ? ແມ່ພູມມະລິນນະ ແມ່ພູມມະລິນຢູ່ຊົນບູລີ ວ່າ ຈະຮັບຕັງໄໝ ວ່າ ເອົາໄໝຕັງນະ. ໂອ້ຍ ເວົ້າແຕ່ແນວແປກແທ້ ເງິນໃຜບໍ່ເອົາເນາະ ແມ່ອອກເນາະ. ນະ ຢາກຖວາຍຕັງສັກ 100,000 ວ່າ. ປະໂທ ປາຕິຫານມີຈິງໂທ້ນີ້ນະ ເພິ່ງໄປອະທິຖານຂໍພອນມາ ມັນໄດ້ 100,000 ອີ່ຫຼີເດີ. ປຶບໜຶ່ງ ເພິ່ນກະສົ່ງຮູບເງິນມາແລ້ວ. ໝູ່ລາວຂາຍທີ່ໄດ້ເນາະ ລາວເອົາທີ່ມາໃຫ້ພະອາຈານສວດ. ສົ່ງມາປຶບ ພະອາຈານຄິດໃນໃຈ ສາທຸ ຂ້ອຍບໍ່ເຊື່ອດອກ ຖ້າເງິນບໍ່ເຂົ້າບັນຊີນະ. ເງິນເຂົ້າບັນຊີຕອນໃດຈັ່ງເຊື່ອ. ແປັບໜຶ່ງ ປະມານຜ່ານໄປ 15 ນາທີ ສົ່ງສະລິບການໂອນເງິນມາ 100,000 ບາດ. ພະອາຈານວ່າ ໂອ້ ແມ່ໃຫຍ່ເອີຍ ຂອບໃຈຫຼາຍໆເດີ ຂ້ອຍກຳລັງຕ້ອງການເງິນມາໃສ່ບາງພະເຈົ້າພະສົງມາສວດຢູ່ ພໍດີລະໄດ້ເງິນມາຈັດງານຖວາຍພະພຸດພະທຳພະສົງ ມາຈັດງານຊື້ດອກມົງດອກໄມ້. ແນ່ ແມ່ອອກ ນີ້ລະພະອາຈານວ່າ ຖ້າຜູ້ໃດເຮັດແທ້ທຳຈິງນະ ເທວະດາເພິ່ນບໍ່ຖິ້ມເຮົາໃດ. ພໍ່ອອກແມ່ອອກກໍຄືກັນ ເວລາສວດມົນນະ ຕັ້ງຈິດຕັ້ງໃຈ ສວດ ສຳປະຈິດສາມິ ນາສັງສີໂມ. ບໍ່ແມ່ນວ່າບາງຄົນນີ້ທັງສວດທັງໂທ ຮັລໂຫຼ ເຮີ້ຍ ດຽວກູສວດມົນກັບອາຈານລິນແລ້ວກ່ອນເດີ ມຶງຕັ້ງໝໍ້ຖ້າເດີ ພຸ້ນເນາະ. ສວດມົນໄດ້ຍັງຫ່ວງກິນເດ້. ບາງຄົນນີ້ສວດມົນຕັ້ງຈິດຕັ້ງໃຈ ເຫັນບໍ່ ແມ່ໃຫຍ່ໄຊລາວມາສວດມົນນະ ລາວມານີ້ ແຕ່ລະມື້ ແຕ່ລະມື້ລາວມາສວດແລ້ວ ລາວກໍສັງເກດ ເອ ມື້ນີ້ອາຈານເວົ້າຫຍັງເນາະ. ເພິ່ນວ່າມັກສ່ຽງໂຊກເດ້. ມື້ນັ້ນພະອາຈານເຮັດຂັນນ້ຳມົນ ພະອາຈານກໍສວດໄປ ພະອາຈານວ່າ ເອົາ ສຳປະຈິດສາມິ ນາສັງສີໂມ ເຮັດຂັນນ້ຳມົນເສັດຮຽບຮ້ອຍ ໂອ້ ເພິ່ງນີ້ຄືລີງວ່າ ລາວກໍບໍ່ຫຼາຍເລື່ອງ ລາວກໍໄປຊື້ເລກລີງ ຖືກໃຫ້ລາວເສີຍ. ຖືກກໍບໍ່ທຳມະດາ ໂທມາໂອດພຸ້ນໃດ໋ ອາຈານ ອາຈານ ເບິ່ງກ່ອນ ພະອາຈານ ຟັງສຽງລາວກ່ອນເນາະ ລາວມາເຮົາຢູ່ໃດມື້ນີ້ ເບິ່ງກ່ອນ. ວ່າກໍວ່າບໍ່ທັນມາແກ້ບະສ່ຳໃດ ໃສລະວະ. ເບິ່ງກ່ອນ ຟັງສຽງໄດ້ຢູ່ຕິ ເບິ່ງກ່ອນ ຟັງ ທົດສອບເບິ່ງສຽງເບິ່ງກ່ອນໄດ້ເອີຍ. ອັນເລກສາມຕົວຕາມຫຼັກໜຶ່ງ ໄດ້ 5,000 ຊື້ສູງ 5,000 ເລກໆ 5,000 ພະອາຈານ ໂອ້ ມື້ສູດນ້ຳແລ້ວກາງຄືນຫັ້ນນະ ລີກໆ ຂຶ້ນມາກໍຊື້ສູງ 5,000 ເນາະ. ລາວເວົ້າວ່າມີໂຊກ ໂຊກ 5,000 ກີບ ຖາມວ່າອັນໝົດໄປມັນຫຼາຍກວ່າອັນເກົ່າແລ້ວແມ່ອອກ. ນີ້ແຫຼະ ການພະນັນເປັນສິ່ງທີ່ບໍ່ດີແມ່ອອກເອີຍ. ເລີກໄດ້ເລີກ ເບົາໄດ້ເບົາ. ຖ້າເລີກບໍ່ໄດ້ ຖ້າເບົາບໍ່ໄດ້ນີ້ ເປັນຈັ່ງໃດ? ຫື? ຕົວໃຜຕົວມັນລະວະ. ຫຼາຍຄົນລະໄດ໋ເຈັງຍ້ອນການພະນັນນະ. ພະອາຈານບອກລູກສິດລູກຫາ ແມ່ອອກເອີຍ ຊື້ເລກນີ້ນະ ຖ້າຊິຊື້ອີ່ຫຼີກໍໂຕລະ 1,000 ກີບເອົາ ພໍໄດ້ລຸ້ນ ຄືແມ່ໃຫຍ່ດອນນະ ຖືກເລກ 1,000 ກີບ ໂອ້ຍ ດີໃຈ ບໍ່ນອນ ບໍ່ຫຼັບບໍ່ນອນ. ເອີຍ ກັນຊື້ມາຫຼາຍເທື່ອແລ້ວນະ ເລກໂຕນີ້ນະ. ມັນອອກມື້ນີ້ ໂອ້ຍ ຖາມວ່າຖືກເທົ່າໃດ? 1,000 ກີບ. ເຮີ ອັນໂຕຊື້ນະບໍ່ອອກ. ນີ້ແຫຼະ ພະອາຈານວ່າ ຖ້າຫຼາຍຄົນຢູ່ໃດ໋ນີ້ ມັກສ່ຽງໂຊກນີ້ນະ ຖ້າເບົາໄດ້ກໍເບົາ ແມ່ອອກເອີຍ ຖ້າເບົາບໍ່ໄດ້ນີ້ໝົດຕົວໄດ໋. ເຕືອນລະໄດ໋ ບໍ່ມີສິ່ງໃດທີ່ຊ່ວຍເຮົາໄດ້ ແມ່ອອກ ນອກຈາກຕົວເຮົາເອງ. ຄືພະອາຈານເນີ້ຍ ພະອາຈານສ້າງພະເຈົ້າອົງດຳນີ້ ພະອາຈານຍັງອະທິຖານບອກວ່າ ເອົ້າ ພະເຈົ້າອົງດຳນີ້ນະ ຫາກວ່າສັກສິດແທ້ນີ້ນະ ຂໍໃຫ້ພະເຈົ້າອົງດຳນີ້ຊ່ວຍພະອາຈານສ້າງວັດໃຫ້ແລ້ວ. ຈັກສ່ຳໃດແມ່ອອກ ມື້ແຫ່ມານະ ມື້ແຫ່ມາຈຸພໍ່ອອກແມ່ອອກ ແຫ່ຕັ້ງແຕ່ພຸ້ນ ຖວາຍພະອາຈານ ຜູ້ລະ 10 ຜູ້ລະ 5 ຜູ້ແສນ ຜູ້ສອງ ຜູ້ 10 ລ້ານ ຜູ້ 20 ລ້ານ ໄດ້ເງິນຢູ່ 2 ຕື້. ພະອາຈານວ່າ ປະໂທ ໄດ້ເງິນ 2 ຕື້ ພະອາຈານກໍເຮັດໄປຊ່ວຍວັດນັ້ນ ໄປຊ່ວຍວັດນີ້ ໄປຖວາຍຄູບາອາຈານ ໃຫ້ເພິ່ນສ້າງວັດສ້າງວາ ແລ້ວກໍສ້າງພະອາຈານ. ແລ້ວກໍມື້ຫຼໍ່ກໍໄດ້ເງິນກໍຫຼາຍໆ ໄດ້ມາສ້າງມາສາ. ຖ້າເບິ່ງມື້ສົມໂພດນີ້ແມ່ອອກ ພະອາຈານວ່າ ອໍ ມື້ສົມໂພດນີ້ເປັນມື້ແຫ່ງຄວາມສຳເລັດ. ພະອາຈານວ່າ ພະອາຈານຊິຄືນໃຫ້ພໍ່ອອກແມ່ອອກ ຄືນຄວາມສຳເລັດໃຫ້ພໍ່ອອກແມ່ອອກ. ຄືນດ້ວຍຫຍັງ? ເອົ້າ ພະອາຈານສ້າງຫຼຽນນີ້ລະ ນີ້ໆ ເຫັນບໍ່? ເອົາມານີ້ ສູດໃຫ້ຫຼາຍຄືນນະ. ພະອາຈານວ່າ ເອົ້າ ຫຼຽນພະເຈົ້າອົງດຳ ເອົາໄປໃຫ້ພໍ່ອອກແມ່ອອກຄ້າຂາຍລ່ຳລວຍ. ພະອາຈານແຈກຟຣີນະ ເອົາຢູ່ວ່າແມ່ອອກ? ຖ້າບໍ່ເອົາຊິຄ່ອຍເກັບສົ່ງຄືນໃດ໋. ພຸ້ນນະ ແມ່ໃຫຍ່ເພິ່ນວ່າແຈກມື້ນີ້ລະ ມັນບໍ່ທັນໄດ້ສວດໃຫ້ໄດ້ສ່ຳນາ. ວ່າແລ້ວ ນີ້ລະ ລາວຢ້ານບໍ່ໄດ້ ລາວຢ້ານລັກນອນບຸນດຽວລະ. ເອົາ ໃຫ້ສວດກ່ອນ ໃຫ້ສວດ ໃຫ້ອະທິຖານກ່ອນ. ພະອາຈານສ້າງມານີ້ແຈກຟຣີ. ບາງຄົນ ອາຈານ ຄືພະອາຈານເວົ້າເມື່ອກີ້ນີ້ ເອົາ ຄືບໍ່ໃຫ້ເຂົາບູຊາ? ວັດອື່ນຄືເຂົາໃຫ້ບູຊາອາຈານ ແຕ່ວັດພະອາຈານນີ້ແຈກຟຣີ. ເປັນຫຍັງຈຶ່ງແຈກຟຣີ? ເອົ້າ ພໍ່ອອກແມ່ອອກກໍຮ່ວມບຸນນຳພະອາຈານລະເດ. ພະອາຈານກໍໃຫ້ພໍ່ອອກແມ່ອອກ ໝັ້ງມີລ່ຳລວຍກ່ອນ. ລວຍແລ້ວຈັ່ງຄ່ອຍມາຖວາຍ ໄດ້ຫຼາຍກວ່າອັນບູຊາ. ບາງຄົນນະ ເອົ້າ ເຫັນອາຈານມາສ້າງຫຼຽນທອງຄຳ ອາຈານກໍຊິແຈກຟຣີວະ. ປະໂທ ຖ້າມາແຈກຫຼຽນທອງຄຳນີ້ ຮັບຮອງ ສາທຸ ໄດ້ເອົາໃບຕາດິນວັດໄປຈຳນຳເລີຍລະ. ຫຼຽນທອງຄຳມັນມີເຈົ້າພາບແມ່ອອກ. ແຕ່ຕອນນີ້ຍັງຫຼຽນໜຶ່ງໃດ໋ ພະອາຈານກໍຮັກສາໄວ້. ແຕ່ຖ້າເອົາແມ່ ຫຼຽນດຽວພິເສດນີ້ ຖ້າ 500,000 ບາດນີ້ ໃຫ້ບູຊາເລີຍນີ້ນະ. ພໍໄດ້ເອົາເງິນມາຖວາຍຄູບາອາຈານ ສ້າງວັດສ້າງວາ. ເພາະວ່າອີ່ຫຍັງ? ອອກຕົນຍາດໂຍມເຂົາບູຊາເອົາໝົດແລ້ວ ເຂົາຈອງໝົດແລ້ວ. ແຕ່ຖ້າບອກ ໂອ້ ຂ້ານ້ອຍນີ້ມີເງິນ 500,000 ບາດ ຂາຍທີ່ໄດ້ໃໝ່ໆນີ້ ຂ້ານ້ອຍຂໍຖວາຍອາຈານ ແລະອາຈານເອົາຫຼຽນໃຫ້ນີ້ ໃຫ້ຂ້ານ້ອຍບໍ່? ໃຫ້. ແຕ່ບາງຄົນກໍ ໂອ້ ບໍ່ມີເງິນບໍ່ມີຄຳແລ້ວ ເວົ້າເລື່ອງເງິນເລື່ອງຄຳຊິ ຂ້ານ້ອຍກໍບໍ່ມີແລ້ວ. ແຕ່ຖ້າໃຫ້ລ້ານນີ້ ຂ້ານ້ອຍເອົາ ມີ ຕິດຕາມໄວ້ໃນເຟສ. ແຕ່ຖ້າຢາກ ຜູ້ໃດເນີ້ຍ ຢາກບູຊາອັນນີ້ເດີ ອັນນີ້ກະພະອາຈານກະໃຫ້ບູຊາ ເປັນເຈົ້າພາບສ້າງສາລາຊ່ວຍພະອາຈານນີ້ 30,000 ບາດ. ນີ້ໆ ອັນນີ້ກະບູຊາເຂົ້າມາໄດ໋ແມ່ອອກເອີຍ ອົງລະໝື່ນກວ່າ 20,000 ພຸ້ນໃດ໋. ແຕ່ພະອາຈານກໍຢາກໃຫ້ພໍ່ອອກແມ່ອອກເອົາໄປໄວ້ບູຊາຢູ່ເຮືອນຢູ່ຊານ. ຕອນນີ້ເບິ່ງ ພະອາຈານຂໍອະນຸຍາດອ່ານຊື່ເຈົ້າພາບທີ່ບູຊາອັນນີ້ກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 16 ອົງລະແມ່ອອກ ເຂົາບູຊາ ຍັງເຫຼືອແຕ່ 20 ກວ່າອົງໜຶ່ງໃດ໋. ຂະໜາດຍັງບໍ່ທັນມື້ສົມໂພດນະແມ່ອອກ ຜູ້ໃດຈອງທັນລະຈອງໃດ໋. ບາງຄົນວ່າ ອາຈານ ຈ່າຍຜ່ອນໄດ້ບໍ່? ຢ່າໄປເຮັດເຖາະ ຈ່າຍຜ່ອນມັນບໍ່ແມ່ນສິນຄ້າແມ່ອອກ. ເຮົາບໍ່ມີ ເຮົາກໍຍົກມືໃສ່ເກົ້າເທົ້າໃສ່ຫົວ. ນີ້ ບາງຄົນວ່າ ໂອ້ ອາຈານ ຂ້ານ້ອຍຂໍຈ່າຍຜ່ອນໄດ້ບໍ່? ຈັກປີບໍ່? ໂອ້ ເດືອນລະແສນ ປະໂທ 10 ລ້ານ 20 ລ້ານ ຊິພໍດີລະ ຜ່ອນປຶບ ພໍດີຈຸກປັບ ໄດ້ສວດກຸສະລາຫຼາຍປີ. ເພາະສະນັ້ນ ຖ້າເຮົາບໍ່ມີ ເຮົາກໍຍົກໃສ່ເກົ້າເທົ້າໃສ່ຫົວ ຖ່າຍຮູບເພິ່ນເອົາເມືອບູຊາກໍໄດ້ຄືກັນແມ່ອອກ. ພະເນີ້ຍມັນຢູ່ທີ່ໃຈ ພະເນີ້ຍມັນຢູ່ທີ່ໃຈ ແຕ່ຖ້າມີປັດໄຈໄດ້ພະເມືອຢູ່ເຮືອນ ແມ່ນບໍ່? ຄືອົງນີ້ແຫຼະ ຊື່ຈັ່ງໃດລາວເຮົາ? ພໍ່ກິເນາະ. ໂອ້ ປີນີ້ລາວເຮັງໄດ໋ແມ່ອອກ. ແຕ່ກ່ອນນີ້ເມຍລາວຂັບລົດ ໜ້ອຍລະໄປຊົນຜູ້ນີ້ ໜ້ອຍລະໄປຊົນຜູ້ນັ້ນ. ເຂົາບໍ່ຊົນເຮົາ ເຮົາກໍຊົນເຂົາ. ຄູ່ມື້ນີ້ເດ້ເປັນຈັ່ງໃດ? ຮະ? ໄດ້ຜູ້ລະຄັນແລ້ວ. ພໍມາໃຫ້ພະອາຈານຕິດຍັນ ເຈີມຍັນໃຫ້ພະອາຈານວ່າ ເອົ້າ ເຈີມທັງຂ້າງ ທັງຊ້າຍ ທັງຂວາ ເຈີມໝົດແຫຼະ. ຄູ່ມື້ນີ້ຜົວບອກວ່າ ໂອ້ຍ ຂ້ອຍກໍຢ້ານເຈົ້າເອົາໄປຊົນນັ້ນຊົນນີ້ ຂ້ອຍກໍອອກຄັນພິເສດຂອງຂ້ອຍ. ປີນີ້ອອກສອງຄັນພຸ້ນນະ ອອກລົດຄັນໜຶ່ງ ແລ້ວກໍອອກລົດອັນນັ້ນຄັນໜຶ່ງເນາະ. ໂອ້ ນີ້ຄົນມັນຊິເຮັງນະແມ່ອອກ. ເພາະສະນັ້ນແຫຼະ ພໍ່ອອກເອີຍ ໃຫ້ສວດຄາຖາເງິນລ້ານເດີ ແຕ່ລະຄົນເດີ ສວດຄາຖາເງິນລ້ານ ແລ້ວກໍໝັ່ນນັ່ງສະມາທິພາວະນາ. ເພາະສະນັ້ນກໍຄືມື້ນີ້ແຫຼະ ພໍ່ອອກແມ່ອອກມານັ່ງສະມາທິພາວະນາ ນົບມືຂຶ້ນ ແຜ່ເມດຕາພ້ອມກັນ ອະທິຖານໄດ໋ ຈຶ່ງໄດ້ຫຼຽນໄດ໋ ແມ່ອອກເອີຍ ຈຶ່ງໄດ້ພະພຸດທະຮູບມາບູຊາໄດ໋. ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງ ເປັນຜູ້ມີສ່ວນໄດ້ສະເຫວີຍ ຜົນບຸນອັນທີ່ຂ້າ ພະເຈົ້າໄດ້ ບຳເພັນແລ້ວນັ້ນເຖີດ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວະຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ສັງຄັງ ນະມາມິ. ສາທຸ. ເອົາ ໃຫ້ເຮັງໃຫ້ລວຍໃຫ້ປັງ ໃຫ້ໂຊກດີເປັນເສດຖີລ່ຳລວຍເດີແມ່ອອກເດີ. ໄອ້ຈົວກຽມກາບ ໜຶ່ງ ສອງ ສາມ. ເອົາ ພໍ່ອອກແມ່ອອກ ຕຽມ ໜຶ່ງ ສອງ ສາມ. ຮັບພອນເດີ ມື້ນີ້ອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສັດທານຳປະນະ ແລະກະໂຮງທານ ແມ່ຄອກແມ່ຄົວ ແລະກະຄະນະສາຍບຸນສາຍຍາຕິທຳເດີ. ດຽວຕຽມຮັບພອນ. ສຸຂີ ທີຄາຍຸໂຄ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະພັດຕາ ຈະນິ ທຸກຂາ ນິບພະຍາ ໂສກະພັດຕາ ຈະນິ ໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສັບພະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ເອົາ ໂຊກດີເປັນເສດຖີລ່ຳລວຍ ລັດຄິວລວຍພິເສດພິເສດໃຫ້ລູກໃຫ້ຫຼານແດ່ເດີ ນະ. ຄືພະອາຈານເວົ້ານັ້ນລະເນາະ ພະນະມັນຢູ່ທີ່ໃຈ. ພະນະມັນຢູ່ທີ່ໃຈ ແຕ່ຖ້າມີປັດໄຈໄດ້ພະເມືອຢູ່ເຮືອນນຳ. ບາງຄົນວ່າ ອາຈານ ຂ້ານ້ອຍກໍຢາກໄດ້ ແຈກໃຫ້ຂ້ານ້ອຍນະ ຂ້ອຍກໍຍອມໄດ້ແຈກອັນນີ້ນະ ແມ່ອອກເອີຍ. ແຕ່ກໍເບິ່ງກໍລະນີພິເສດ. ສັດທາຍາດໂຍມ ໂຍມພໍ່ໂຍມແມ່ ໂຍມພີ່ ຄະນະສາຍບຸນ ສາຍຍາດຕິທຳເນາະ ໂຍມໆທ່ານໄຫນຢາກໄດ້ຫຼຽນນີ້ ດຽວຕິດຕໍ່ ດຽວພະອາຈານຈະໃຫ້ຕິດຕໍ່ໄປທາງໄຫນເນາະ. ໂຍມພໍ່ໂຍມແມ່ ຖ້າເອົາກໍຈະໄດ້ ນີ້ໆ ອັນນີ້ກໍຄືພະອາຈານເນາະ ຊຸດຂອງພະອາຈານ ນີ້ໆໆໆ ອັນນີ້ກໍສວຍເລີຍນີ້ ອັນນີ້ກໍຫຼຽນພະເຈົ້າອົງດຳ ໂຊອີກຄັ້ງ ນີ້ໆ ຖ້າໃຄຢາກໄດ້ ດຽວກົດ 1 ເຂົ້າມາເດີ ນີ້ໆໆໆ ຫຼືວ່າໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະບູຊາພະພຸດທະຮູບເນາະ ເອົາໄປບູຊາເດີ ໂຍມພໍ່ໂຍມແມ່ ຄະນະສາຍບຸນຢູ່ ສປປ ລາວ ເຮົາເນາະ ເປັນເຈົ້າພາບຊ່ວຍພະອາຈານສ້າງສາລາເນາະ ເປັນເຈົ້າພາບສ້າງສາລາ 30,000 ບາດ ພະອາຈານກໍຈະເອົາພະພຸດທະຮູບໃຫ້ໜຶ່ງອົງ. ພໍດີວ່າເຈົ້າພາບຜ້າປ່າສ້າງສາລາເນາະ ເປັນເຈົ້າພາບຜ້າປ່າສ້າງສາລາ ພະອາຈານກໍຊິໃຫ້ພະພຸດທະຮູບໜຶ່ງອົງ ເພື່ອໄປນຳໄປບູຊາຢູ່ເຮືອນຢູ່ຊານນັ້ນລະ. ແລ້ວເຈົ້າພາບທຽນໄຊເນາະ ເຈົ້າພາບທຽນໄຊ ເຈົ້າພາບທຽນໄຊ ໂອ້ ນີ້ໆໆ ເບິ່ງກ່ອນເດີ ແປັບໜຶ່ງເດີ ເຈົ້າພາບທຽນໄຊ ເຈົ້າພາບທຽນໄຊ ແປັບໜຶ່ງຍາດໂຍມ ເຈົ້າພາບທຽນໄຊ ທຽນເຫຼັ້ມໃຫຍ່ເນາະ ແມ່ໜຸຍ ພໍ່ນ້ອຍ ແມ່ສິລິ ແມ່ອອກຄຳພວງ ຫຼື ແມ່ໃຫຍ່ຄຳພວງ ໂຍມແມ່ແອ ປະທານວຸດ ແມ່ປູ ແມ່ພວງເພັດ ແມ່ສຸວະມານ ໂຍມທອນ ໂຍມແມ່ບຸນມີ ໂຍມແມ່ສຸວະມານເດີ ລູກພະອັນນັ້ນໃຫ້ແລ້ວ ແລ້ວກໍໂຍມແມ່ບຸນ ໂຍມແມ່ລັດສະໝີ ໂຍມບຸນຮຽງ ໂຍມບຸດ ໂຍມບຸດແກ້ວຈັນລາ ແລ້ວກໍແມ່ວິໄລ ແມ່ວິໄລລັກ ຢູ່ໄທເນາະ ແລ້ວກໍບໍລິສັດແກ້ວມັງກອນ ໂຍມແມ່ອໍລະໄທ ແລ້ວກໍແມ່ຈິດດາ ຈິດລະນຸດ ຈິລະນຸດ ແມ່ຈິລະນຸດ ຫຼືວ່າແມ່ນ້ອງນີ້ ແລ້ວກໍໂຍມແມ່ພັດສະລາພອນ ແມ່ພັດສະລາພອນ ແມ່ໄຊສົງຄາມ ແມ່ແພງດີ ແລ້ວກໍແມ່ຍົມ ແມ່ພົມມະລາ ມະຫາບູມ ແມ່ອຸ່ນ ແມ່ລະອໍ ແມ່ລັດດາວັນ ຫຼືວ່າແມ່ນ້ອງເນາະ ຢູ່ທີ່ພຸ້ນລະ ຢູ່ກຸງເທບນະ ແລ້ວກໍໃສ່ຮອດແລ້ວ ແລ້ວກໍໂຍມເອມອອນ ໂຍມແມ່ກັນຫາ ໂຍມແມ່ຫົງພອນ ໂຍມແມ່ສຳລອງ ໂຍມແມ່ສຸດາວອນ ໂຍມແມ່ປຸ້ມ ແມ່ນົງລັກ ແລ້ວກໍໂຍມຕົ້ນລັກ ແມ່ແກ້ວຕາ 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 ແລ້ວກໍພັດສະລາພອນ ແມ່ພັດສະລາພອນ ໂຍມອັດສະລາ ແມ່ພາໂຄລາດ ແມ່ຄຳນ້ອຍ ໂຍມຊະນິດາພາ ຊະນິດາພາ ນີ້ແຫຼະ ກໍຍາດໂຍມຍາດຕິທຳ ລາຍຊື່ຄົນໄຫນທີ່ຕົກຫຼົ່ນ ດຽວຝາກຄອມເມັນບອກພະອາຈານແດ່ເດີ. ໂຍມພໍ່ໂຍມແມ່ໂຍມພີ່ທ່ານໄຫນທີ່ ໂອ້ ລາຍຊື່ຂອງໂຍມຕົກຫຼົ່ນ ອາຈານນັ້ນດ້ວຍ ແລ້ວກໍໂຍມແມ່ມະນີວັນເນາະ ໂຍມແມ່ມະນີວັນ ແລ້ວກໍໂຍມແມ່ແມວ ໂຍມແມ່ແມວ ໂຍມແມ່ໂມ ນີ້ ໂຍມແມ່ແມວ ແມ່ໂມກໍຮັບເປັນເຈົ້າພາບຊ່ວຍພະອາຈານ ແລ້ວກໍໂຍມແມ່ເກສອນ ໂຍມແມ່ບຸນມີ ໂຍມແມ່ບຸນມີ ກອງສີຫາລາດ ສາທຸ ແລ້ວກໍຄະນະສາຍບຸນຈາກຕ່າງປະເທດເນາະ ແລ້ວພະອາຈານກໍຊິໄດ້ລົງລາຍຊື່ອີກທີ ໂຍມແມ່ນ້ອຍ ໂຍມແມ່ນ້ອຍ ໂຍມແມ່ໄຊ ໂຍມແມ່ນ້ອມ ແມ່ປະນອມເປັນຈັ່ງໃດເນາະ? ເອົາລະ ດຽວພະອາຈານຊິໃຫ້ເບິ່ງຫຼຽນເດີ ວ່າເປັນຈັ່ງໃດຈັ່ງໃດ ຫຼຽນຫຼືວ່າພະເນາະ ສາທຸ ສາທຸ ດຽວພະອາຈານຊິໃຫ້ເບິ່ງພະກ່ອນ. ພະ ແມ່ເມດຕານະ ແມ່ເມດຕາດ້ວຍນະ ແມ່ເມດຕາມີຢູ່ ແມ່ເມດຕາ ປຶບ ດຽວໃຫ້ດູ ໃຫ້ດູ ຝາກແປັບໜຶ່ງນະ ດຽວພະອາຈານຈະໃຫ້ລໍ ເພາະວ່າຕອນນີ້ກໍກຳລັງຕຽມສະຖານທີ່. ອັນນີ້ຄືພະເຈົ້າອົງດຳເນາະ ພະເຈົ້າອົງດຳນຳໂຊກນີ້ ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮັບເປັນເຈົ້າພາບຜ້າປ່າ ຮ່ວມສ້າງສາລາເນາະ 30,000 ບາດ ພະອາຈານກໍຈະມີພະພຸດທະຮູບອົງນີ້ໃຫ້ເດີ ໂຍມພໍ່ໂຍມແມ່ຄະນະສາຍບຸນສາຍຍາດຕິທຳເຮົາ. ສາທຸ ຢາກໄດ້ເຈົ້າຂ້າ ໂຍມແມ່ພາບອກວ່າ ໂອ້ ໂຍມບອກວ່າ ໂຍມແມ່ທັກໄປ ບໍ່ເຫັນພະອາຈານຕອບ ໂອ້ ສາທຸ ຂໍອະໄພເດີໂຍມແມ່ເດີ ນີ້ໆ ອັນນີ້ຄືຫຼຽນ ຄືພະເຈົ້າອົງດຳເນາະ ພະເຈົ້າອົງດຳທີ່ພະອາຈານໄດ້ສ້າງນະ ໂອ້ ນີ້ໆ ສວຍງາມບໍ່ ນີ້ໆ ອັນນີ້ເປັນເຈົ້າພາບສ້າງສາລາຊ່ວຍພະອາຈານເນາະ 30,000 ບາດ ພະອາຈານກໍຊິໃຫ້ພະເຈົ້າອົງດຳນີ້ແຫຼະ ນີ້ໆ ເບິ່ງດູ ຈົວນ້ອຍ ດຽວ ອັນນີ້ຄື ອັນນີ້ໃຫ້ໂຍມພໍ່ໂຍມແມ່ໂຍມພີ່ໄດ້ເຫັນ ມັນໄດ້ຖາມໄວ້ ແຕ່ເຮົາບໍ່ຖາມຊິ ນີ້ໆ ກໍຄືອັນນີ້ອີກຝັ່ງໜຶ່ງ ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະເປັນເຈົ້າພົງເຈົ້າພາບເນາະ ສາທຸ ຍາດໂຍມຮ່ວມບຸນກັນຄົນລະເລັກຄົນລະນ້ອຍ ຕາມກຳລັງຊັບກຳລັງສັດທາ 5 ບາດ 10 ບາດ ຫຼືຮ່ວມບຸນ ນີ້ໆ ອັນນີ້ຫຼຽນນະ ນີ້ທຽນໄຊກໍທະຍອຍມາແລ້ວ ທຽນໄຊເດີ ທຽນໄຊ ນີ້ໆ ທຽນໄຊເນາະ ອັນນີ້ຄືຫຼຽນເນາະ ຫຼຽນທີ່ພະອາຈານສ້າງມາເພື່ອທີ່ຈະແຈກຍາດໂຍມ ບໍ່ຮູ້ວ່າຊິພໍກັນບໍ່ ດຽວຊິໃຫ້ເບິ່ງກັນວ່າເປັນຫຼຽນລຸ້ນໃດ ອັນນີ້ກໍຊິເປັນອີກລຸ້ນເນາະ ໂຍມພີ່ຢູ່ອະຍຸດທະຍານີ້ຈຳໄດ້ນີ້ ອັນນີ້ກໍຊິເປັນຫຼຽນອີກລຸ້ນໜຶ່ງນີ້ນະ ປະມານນີ້ ໃຫ້ໂຍມພໍ່ໂຍມແມ່ໂຍມພີ່ໄດ້ເບິ່ງ ເພາະວ່າພະອາຈານຕ້ອງສູດ ຕ້ອງສູດໃຫ້ໂຍມພໍ່ໂຍມແມ່ໂຍມພີ່ໄດ້ເປັນສິລິມົງຄົນເນາະ ແຈກຟຣີເດີ ອ້າວ ນີ້ໆ ຢາກຈະຮ່ວມບຸນ ຂໍເລກບັນຊີໜ່ອຍ ໄດ້ ແປັບໜຶ່ງ ສາທຸ ສາທຸ ຍາດໂຍມຍາຕິທຳ ດຽວພະອາຈານຊິໃຫ້ເບິ່ງ ນີ້ໆ ເປັນບຸນເປັນກຸສົນນຳກັນເດີ ນີ້ໆ ສາທຸ ໄດ້ເຮັດໄດ້ທຳ ໄດ້ສ້າງໄດ້ສາ ໄດ້ຮ່ວມໂອໂມທະນາ ນີ້ໆ ເອົາ ດຽວບາງຄົນບອກວ່າ ຂໍເລກບັນຊີໜ່ອຍ ອ້າວ ດຽວພະອາຈານຊິໃຫ້ເລກບັນຊີແປັບໜຶ່ງກ່ອນ ຂໍເລກບັນຊີ ດຽວພະອາຈານໃຫ້ເລກບັນຊີເນາະ ແປັບໜຶ່ງນະ ຂໍເລກບັນຊີ ອໍ ນີ້ໆ ອັນນີ້ຄືບັນຊີຂອງພະອາຈານເນາະ ສາມາດຮ່ວມບຸນໄດ້ຕາມນີ້ນະ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ບັນຊີຕາມນີ້ເລີຍເດີ ແຄປໜ້າຈໍນະ ຍາດໂຍມເນາະ ແຄປໜ້າຈໍຕາມນີ້ເນາະ ໂຍມພໍ່ໂຍມແມ່ໂຍມພີ່ທ່ານໃດທີ່ຮັບເປັນເຈົ້າພາບສ້າງສາລາຊ່ວຍພະອາຈານ ກໍສາມາດຮ່ວມບຸນຕາມນີ້ໄດ້ເລີຍ ນີ້ໆ ແຄປໜ້າຈໍທັນຢູ່ເນາະ ໂຍມໆເນາະ ໜ້າຈະຈຳໄດ້ລະມັ້ງ ເລກບັນຊີຂອງພະອາຈານ ໄປໄວ້ຢູ່ໜ້າຫ້ອງອາຈານເດີ ລຽງເປັນລະບຽບເດີ ສາທຸ ສາທຸ ໃຫ້ງານມັນຈະໄດ້ອອກມາເຈົ້າພາບ ຮ່ວມບຸນຮ່ວມກຸສົນຕາມກຳລັງຊັບກຳລັງສັດທາ 5 ບາດ 10 ບາດ ຮ່ວມສ້າງສາລາ ບາງຄົນວ່າ ອາຈານຂໍເລກບັນຊີເງິນກີບເງິນລາວເດ້ ມີບໍ່? ມີ ມີ ດຽວແປັບໜຶ່ງເດີນະ ອັນນີ້ຄືບັນຊີທາງວັດໂດຍຕົງເນາະ ອັນນີ້ບັນຊີວັດເດີ ແມ່ໆເດີ ແຄປໜ້າຈໍໄດ້ບໍ່ເນາະ? ສາທຸ ສາທຸ ແຄປໜ້າຈໍ ຮ່ວມບຸນຕາມນີ້ເດີ ຜູ້ສິບຜູ້ຫ້າກຳລັງໄດ້ກິນໄດ້ທານນຳກັນ ໄດ້ເກາະໄດ້ຮອຍນຳກັນເນາະ ອະນຸໂມທະນາສາທຸບຸນ ຂໍໃຫ້ມີຄວາມສຸກຄວາມຈະເລີນເດີ ອາຈານຫຼຽນເທົ່າໃດ ເຮັດແນວໃດຈຶ່ງໄດ້ ແຈກຟຣີເດີ ແມ່ໆເດີ ສາທຸ ສາທຸ ເຄື່ອງຄ້ຳຂອງຄູນ ສາທຸ ເອົາ ອາຈານຂໍອະນຸຍາດປິດໄລເທົ່ານີ້ກັນເດີ ສາມາດຮ່ວມບຸນຕາມນີ້ເດີ ຕາມກຳລັງຊັບກຳລັງສັດທາ ຫຼືວ່າຜູ້ໃດຢາກຮັບເປັນເຈົ້າພາບທົ່ງເຈົ້າພາບທຽນກໍວ່າກັນໄປເນາະ ສາທຸ ສາທຸ ພະອາຈານຂໍອະນຸຍາດປິດໄລແລ້ວເດີ.